ເວນກຳ ເວນກຳມັນເປັນສິ່ງທີ່ໜ້າກົວພີ່ນ້ອງ. ມັນສົ່ງຜົນໄລຍະຍາວຕໍ່ເຮົາ. ຖ້າໃຜເຊື່ອເລື່ອງກຳເນາະ ເຊື່ອເລື່ອງເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ເຊື່ອວ່າບຸນຄຸນ ບາບບຸນຄຸນໂທດມີຈິງ ເຊື່ອວ່າຊາດນີ້ມີ ຊາດໜ້າມີ ສະແດງວ່າເຈົ້າຄິດບໍ່ຜິດພີ່ນ້ອງ ເຈົ້າມີຄວາມເຊື່ອທີ່ຖືກຕ້ອງແລ້ວພີ່ນ້ອງ. ຈະມີຄວາມເຊື່ອທີ່ຖືກຕ້ອງແລ້ວເນາະ ເຊື່ອວ່າເຮົາເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ແລະ ບຸກຄົນນັ້ນຈະໄດ້ຮັບຜົນຂອງກຳ ຫຼືວ່າຂອງການກະທຳຂອງຕົນເອງເນາະພີ່ນ້ອງເນາະ ແລະ ຮັບຜົນຂອງການກະທຳຂອງຕົນເອງເນາະ. ບໍ່ວ່າເຈົ້າຊິເຮັດດີ ຫຼື ເຮັດຊົ່ວກະຢ່າເນາະ ໝາກຜົນທີ່ເຈົ້າເຮັດນັ້ນແຫຼະ ມັນຈະຍ້ອນກັບມາໃສ່ໂຕເຈົ້າເນາະ ເຮັດໃຫ້ເຈົ້າຊິດີ ຫຼື ຊິຊົ່ວ ຂຶ້ນກັບສີມື ຂຶ້ນກັບການກະທຳຂອງເຈົ້າທັງສິ້ນເນາະພີ່ນ້ອງເນາະ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພົບກັບບ່າວທອງລອນເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວທອງລອນຈະມາເວົ້າເລື່ອງຂອງກຳເນາະພີ່ນ້ອງເນາະ. ໃຜທີ່ເຊື່ອເລື່ອງຂອງກຳເນາະ ສ່ວນໂຕຂອງບ່າວທອງລອນເນາະ ເຊື່ອເລື່ອງກຳເນາະ ເຊື່ອເລື່ອງການກະທຳຂອງຕົນເອງເນາະ ເຊື່ອເລື່ອງການກະທຳຂອງຕົນເອງ. ຍົກຕົວຢ່າງ ເຮົາເຮັດວຽກງານການສ້າງ ຫຼື ແນວໃດກໍແລ້ວແຕ່ລະພີ່ນ້ອງ ການກະທຳຂອງເຮົາ ຖ້າເບື້ອງຕົ້ນມັນດີແລ້ວ ມັນກໍຈະດີ ມັນກໍຈະດີທຸກຢ່າງນະພີ່ນ້ອງ. ປຽບທຽບຄືກັບຕົວຢ່າງເຮົາເຮັດນາເນາະ ຖ້າເຮົາ ເຂົ້າປູກລູກແນວເຮົາດີເນາະ ແລ້ວກະນາເຮົານີ້ມັນງາມເນາະ ມີ ຄືເອີ້ນວ່າມີຝຸ່ນມີຝອຍວ່າຊັ້ນຊະ ເອີ້ນວ່າດິນລ່ຳນ້ຳຊຸ່ມວ່າຊັ້ນຊະ ເຫດປັດໄຈມັນເອື້ອອຳນວຍທຸກຢ່າງເນາະ. ເຮົາເອົາຝຸ່ນເອົາຝອຍ ເອົາປຸ໋ຍຈຸລິນຊີຫຍັງຕ່າງໆ ເຮົາເອົາໄປໃສ່ເນາະ ຜູກງົວຜູກຄວາຍໃສ່ ເອີ້ນວ່າໃຫ້ຝຸ່ນ ໃຫ້ຝຸ່ນມັນນະພີ່ນ້ອງ ໃຫ້ຝຸ່ນໄຮ່ຝຸ່ນນາ. ເວລາຝົນຕົກມາຟ້າໃໝ່ແລ້ວ ມັນກະເຮັດໃຫ້ດິນລ່ຳນ້ຳຊຸ່ມເນາະ ກໍຄືນາເຮົາເຕັມໄປດ້ວຍຂີ້ຄວາຍ ຂີ້ງົວ ຂີ້ແກບ ຂີ້ເປັດ ຂີ້ໄກ່ ກໍແລ້ວແຕ່ທີ່ເຮົາເອົາໄປໃສ່ເນາະ. ອັນນີ້ເອີ້ນວ່າປຸ໋ຍຈຸລິນຊີເນາະ ຫຼືວ່າປຸ໋ຍທຳມະຊາດເນາະ. ແລ້ວກະເຂົ້າປູກລູກແນວກໍເປັນພັນທີ່ດີເນາະ ເຮົາຫາມາ ແລະ ເຮົາກະບໍລິບັດຜັດສີຫັ້ນແຫຼະວ່າຊັ້ນຊະ ອັດທາງໄຮ່ທາງນາ ເຮັດບໍລິບັດຜັດສີດີ ເອົາໃຈໃສ່ພິຖີພິຖັນເນາະ ເຮັດດີວ່າຊັ້ນຊະ. ແລ້ວຜົນຜະລິດຂອງເຮົາຫຼັງຈາກທີ່ເຮົາເຮັດໄປເນາະ ມັນກໍຈະໄດ້ຮັບຜົນດີ ກໍຄືໄດ້ເຂົ້າທີ່ມີເມັດງາມ ໄດ້ຮັບຜົນຜະລິດດີວ່າຊັ້ນຊະ. ເຂົ້າກໍມີນ້ຳໜັກ ເຂົ້າກໍເມັດງາມ. ບາງຄັ້ງເຮົາເຮັດນາບໍ່ຫຼາຍ ແຕ່ເຮົາໄດ້ເຂົ້າຫຼາຍກໍມີ ເພາະວ່າເຂົ້າເຮົາງາມ ເຕັມເມັດເຕັມໝາກເນາະ ບໍ່ມີລີບ ບໍ່ມີຜົນຜະລິດທີ່ວ່າມັນເປັນລີບເນາະ. ສັດຕູພືດກໍບໍ່ຫຼາຍ ເພາະເຮົາກຳກັບໄດ້ນະພີ່ນ້ອງ. ຫຼາຍເຫດຫຼາຍປັດໄຈແຫຼະ ວ່າງ່າຍໆຊະ ຖ້າເຮົາເຮັດເຫດດີແລ້ວກະ ຜົນຂອງມັນມັນກໍຈະດີຫັ້ນນະພີ່ນ້ອງ. ອັນນີ້ຍົກຕົວຢ່າງເນາະ ຍົກຕົວຢ່າງໃຫ້ຟັງ. ຄວາມເຊື່ອທີ່ຖືກຕ້ອງ ຈັ່ງໃດເຮົາຈັ່ງພິສູດໄດ້ວ່າມັນຖືກຫຼືຜິດເນາະ ກະເບິ່ງຈາກຜົນຂອງການກະທຳຂອງເຮົາ. ຕົວຢ່າງ ຖ້າເຮົາເຮັດດີເນາະ ເຮົາເຮັດດີຕໍ່ຄົນອື່ນເນາະ ຄົນອື່ນກໍເຮັດດີຕອບເຮົາເນາະ. ຖ້າເຮັດສິ່ງໃດກໍຢ່າທີ່ເຮົາເຮັດໄປແລ້ວມັນເປັນຄວາມທຸກ ເຮັດໄປແລ້ວມັນເກີດຄວາມເດືອດເນື້ອຮ້ອນໃຈຈັ່ງຊີ້ນະ ເປັນການບຽດບຽນຕົນເອງ ແລ້ວກະບຽດບຽນຄົນອື່ນເນາະ. ບຽດບຽນຄົນອື່ນກໍຄືເຮັດໃຫ້ຄົນອື່ນເສຍອົກເສຍໃຈ ເຮັດໃຫ້ຄົນອື່ນເປັນທຸກເປັນຮ້ອນເນາະ. ແລະ ເວລາເຮົາເຮັດໄປແລ້ວ ເຮົາມີຄວາມຮູ້ສຶກແບບເປັນທຸກຫັ້ນນະ ມີຄວາມຮູ້ສຶກເປັນຮ້ອນເປັນທຸກ ໄປເຮັດຄວາມຜິດບ້ານຜ່ານເມືອງເນາະ ເປັນການເຮັດຜິດບ້ານຜ່ານເມືອງ ເຮັດຜິດກົດໝາຍບ້ານເມືອງ ເຮັດໃນສິ່ງທີ່ມັນບໍ່ດີຫັ້ນແຫຼະ. ເຮົາເຮັດໄປແລ້ວເຮົາມີຄວາມທຸກນະ ການກະທຳຂອງເຮົາ ຫຼືວ່າສິ່ງທີ່ເຮົາເຮັດໄປ ມັນສະທ້ອນຍ້ອນກັບມາໃສ່ໂຕເຮົາ ເຮັດໃຫ້ເຮົາມີຄວາມທຸກເຫຼົ່ານັ້ນ ແລະ ຮັບຜົນຂອງການກະທຳເຫຼົ່ານັ້ນເນາະ ກໍຄືເຮັດໃຫ້ເຮົາມີຄວາມທຸກຄວາມຮ້ອນເນາະ. ນັ້ນແຫຼະຄືເອີ້ນວ່າການກະທຳທີ່ບໍ່ດີເນາະ ເປັນການບຽດບຽນທັງຕົວຄົນອື່ນ ແລະ ຕົນເອງ ແລະກໍຄົນອື່ນຫັ້ນນະ. ອັນນີ້ເວົ້າງ່າຍໆວ່າ ອັນນີ້ແຫຼະຄືຜົນຂອງການກະທຳ ກໍຄືຜົນຂອງກຳນັ້ນເອງ. ກຳນີ້ເປັນຊື່ຄຳເວົ້າກາງໆເນາະ ກໍບໍ່ທັນວ່າດີ ກໍບໍ່ທັນວ່າຊົ່ວ. ກຳແປວ່າການກະທຳ ຖ້າເຮົາທຳດີມັນກໍເອີ້ນວ່າກຳດີ ຖ້າເຮົາທຳຊົ່ວມັນກໍເອີ້ນວ່າກຳຊົ່ວ ກຳບໍ່ດີເນາະ. ຖືວ່າມັນກໍເປັນອະກຸສົນເນາະ ກໍຄືບໍ່ເປັນປະໂຫຍດ ຊຶ່ງມັນຈະນຳມາຊຶ່ງໂທດ. ຕົວຢ່າງເຮົາໄປຄ້າຂາຍ ໄປເຮັດແນວບໍ່ດີເນາະ ສິ່ງທີ່ຕ້ອງຫ້າມເນາະ ຜິດສິນຜິດທຳ ຫຼືຜິດກົດໝາຍລະບຽບບ້ານເມືອງຄືກັນ ແລະມັນກໍນຳໂທດມາຫາເຮົາເນາະ ຖືກໄລ່ລ່າ ຖືກຕາມຈັບ ຕິດຄຸກຕິດຕະລາງຈັ່ງຊີ້ນະ. ເຮົາໄປກໍ່ຄະດີແນວບໍ່ດີ ເອີ້ນວ່າເຮັດບໍ່ດີຫັ້ນນະ ກະທຳສິ່ງທີ່ບໍ່ດີຫັ້ນນະ ເວົ້າງ່າຍໆຊະ. ອັນນີ້ຄືເອີ້ນວ່າການກະທຳຂອງເຮົາເນາະ. ຖ້າເຮົາເຮັດໄປແລ້ວ ປາບປື້ມປີຕິ ມີຄວາມສຸກຫັ້ນນະພີ່ນ້ອງ ມີຄວາມສຸກ ຄົນອື່ນກໍມີຄວາມສຸກຕາມ. ເວລາເຮົາເຮັດລົງໄປແລ້ວ ຄົນອື່ນກໍບໍ່ໄດ້ຮັບຄວາມເດືອດຮ້ອນ ມີຄວາມສຸກຕາມ. ຜູ້ໃດຢູ່ໃກ້ເຮົາ ຢູ່ໃກ້ຊິດຕິດແທບເຮົາ ກໍມີຄວາມສຸກໄປຕາມໆກັນ. ເຮົາກໍໄດ້ຮັບຄວາມສຸກ ຄວາມເອີບອີ່ມ ຄວາມປີຕິ ຈາກສິ່ງທີ່ເຮົາເຮັດ ຈາກການກະທຳຂອງເຮົານະ ແລະກະມັນບໍ່ເປັນການບຽດບຽນຕົນເອງ ແລະກະບໍ່ເປັນການບຽດບຽນຄົນອື່ນເນາະ. ເວົ້າງ່າຍໆວ່າສິ່ງໃດກະຢ່າທີ່ເຮົາເຮັດໄປແລ້ວເຮົາມີຄວາມສຸກນະ ຄົນອື່ນມີຄວາມສຸກ ເຮົາມີຄວາມສຸກ ບໍ່ເດືອດເນື້ອຮ້ອນໃຈນະ ອັນນີ້ເປັນການກະທຳທີ່ດີແຫຼະພີ່ນ້ອງເອີຍ. ບໍ່ວ່າຊິເຮັດຫຍັງກະຄືກັນເນາະ ຊິເຮັດຫຍັງກະຢ່າເນາະ. ອັນນີ້ຄືຜົນຂອງກຳດີເນາະ ຄືຜົນຂອງກຳດີ ແລະກະມີເຫດມີຜົນນະພີ່ນ້ອງ. ຊິອະທິບາຍປະມານນີ້ແຫຼະພີ່ນ້ອງ. ເລື່ອງລາວຂອງມື້ນີ້ນີ້ ຊິປຽບທຽບໃຫ້ຟັງເນາະ ອະດີດທີ່ວ່າຜ່ານມາເນາະ ບ່າວທອງລອນໄດ້ປະສົບພົບມາ ກໍຊິເຊື່ອເລື່ອງກຳ ກໍຄືໂດຍສ່ວນໂຕແລ້ວເຊື່ອດ້ວຍເຫດດ້ວຍຜົນແຫຼະ ແລະກະຄົນເຮົາກະ ໂດຍສ່ວນໃຫຍ່ຄົນລາວຄົນໄທ ພີ່ນ້ອງຊາວໄທ ພີ່ນ້ອງຊາວລາວເຮົາ ໂດຍສ່ວນໃຫຍ່ເຮົາມີເຫດມີຜົນເນາະ ແລະກະນັບຖືພຸດທະສາສະໜາເປັນທີ່ຕັ້ງ ເປັນທີ່ເພິ່ງເນາະ ຖືພະລັດຕະນະໄຕເປັນທີ່ເພິ່ງເນາະ. ຖືເອີ້ນວ່າ ເພິ່ນກະສັ່ງສອນໃນເລື່ອງຄວາມເປັນຈິງຂອງຊີວິດ ທຸກສັບພະສັດ ທຸກສັບພະສິ່ງເກີດຂຶ້ນມາດ້ວຍເຫດ ແລະ ປັດໄຈ ເກີດຂຶ້ນຕັ້ງຢູ່ດັບໄປເນາະ ເປັນສັດຈະແຫ່ງຄວາມຈິງເນາະ ທີ່ພະພຸດທະເຈົ້າ ອົງພະສຳມາສຳພຸດທະເຈົ້າເພິ່ນໄດ້ຕັດສະຮູ້ຊອບໄດ້ໂດຍພະອົງເອງ ແລະກະໄດ້ມາສັ່ງສອນເວໄນຍະສັດໃຫ້ພົ້ນທຸກນະ ເຂົ້າສູ່ແດນນິບພານ ແລະກະສອນດ້ວຍເຫດດ້ວຍຜົນ. ເຮົາເອົາຫຼັກທຳຄຳສອນເຫຼົ່ານັ້ນເນາະ ທີ່ເພິ່ນຄົ້ນພົບ ຫຼື ເອີ້ນວ່າສັດຈະແຫ່ງຄວາມຈິງນັ້ນ ມານຳໃຊ້ ມາປັບໃຊ້ໃນຊີວິດປະຈຳວັນ ຫຼື ເອີ້ນວ່ານຳເອົາທຳມະມາປັບໃຊ້ໃນຊີວິດປະຈຳວັນ ກໍເພື່ອເຮັດໃຫ້ຈິດໃຈເຮົານີ້ເປັນສຸກເນາະ ສະຫງົບຮົ່ມເຢັນເນາະ ມີຫິລິໂອດຕັບປະ ມີຄວາມເກງກົວຢ້ານຕໍ່ບາບຕໍ່ກຳ ເຮັດໄປແລ້ວມັນຊິມີຄວາມທຸກ ມີຄວາມເສົ້າໝອງແກ່ຈິດໃຈຕົນເອງຕາມມາ. ເຮົາເຊື່ອແບບນີ້ແລ້ວກະ ເຮົາກະນຳເອົາຫຼັກທຳຄຳສອນນັ້ນມານຳໃຊ້ ມາປັບໃຊ້ໃນຊີວິດປະຈຳວັນເຮົາ. ໂດຍພື້ນຖານແລ້ວກະແມ່ນສິນຫ້າຫັ້ນແຫຼະພີ່ນ້ອງ. ເອີ້ນວ່າສິນຫ້ານີ້ກະເປັນຕົວຍຶດໜ່ຽວ ເປັນຕົວປະຄັບປະຄອງ ເຮັດໃຫ້ຊີວິດເຮົານີ້ມີຄຸນນະພາບທີ່ດີແລ້ວເນາະ ມີຄຸນນະພາບທີ່ດີແລ້ວເນາະ. ໂດຍພື້ນຖານ ຄົນເຮົາທີ່ເກີດມາໃນໂລກມະນຸດນີ້ເນາະ ຖືວ່າເຮົາຊິຮູ້ຈັກສິນຫ້າ ຫຼື ບໍ່ຮູ້ຈັກສິນຫ້າ ກະແລ້ວແຕ່ເນາະ. ກະຖ້າວ່າເຮົາເຮັດໄປແລ້ວ ການກະທຳຂອງເຮົາເຮັດໄປແລ້ວ ມັນບໍ່ເດືອດເນື້ອຮ້ອນໃຈແກ່ເຮົາ ແລະກະຄົນອື່ນເນາະ ບໍ່ເຮັດຜິດໃນຫ້າຂໍ້ນີ້ ກໍຖືວ່າເປັນຜູ້ມີສິນຫ້າແລ້ວໄດ໋ພີ່ນ້ອງ. ບໍ່ໝາຍຄວາມວ່າເຮົາໄດ້ໄປຫາພະຫາເຈົ້າ ແລ້ວໄປຂໍສິນ ອາລາທະນາສິນໃຫ້ພະພາເວົ້າ ອັນນັ້ນບໍ່ແມ່ນ. ສິນມັນຢູ່ໃນໂຕຂອງເຮົາເອງ, ຖ້າເຮົາປະພຶດປະຕິບັດໄດ້ກໍແມ່ນເຮົາມີສິນນະ. ບາງຄົນເຂົ້າໃຈວ່າພະໃຫ້ພອນ, ພະໃຫ້ສິນ ໃຫ້ທຳ ແລ້ວກະເຮົາຊິໄດ້ຮັບສິນຮັບທຳເທົ່ານັ້ນ. ສິນທຳນີ້ມັນຂຶ້ນຢູ່ກັບຄົນປະພຶດປະຕິບັດ, ຖ້າໃຜປະພຶດປະຕິບັດໄດ້ ສິນທຳກໍຈະຢູ່ກັບຕົວຂອງບຸກຄົນເຫຼົ່ານັ້ນເນາະ. ມັນບໍ່ໄດ້ໝາຍຄວາມວ່າເປັນພະ ເປັນໂຍມ ເປັນໃຜມາແຕ່ໃສກໍແລ້ວແຕ່ ເຊື້ອຊາດ ຊົນຊັ້ນ ວັນນະໃດກໍແລ້ວແຕ່ ບໍ່ໄດ້ແບ່ງແຍກເນາະ. ຜູ້ໃດຖື ຜູ້ໃດປະຕິບັດໄດ້ ກໍແມ່ນຜູ້ນັ້ນເປັນຜູ້ມີສິນມີທຳນະພີ່ນ້ອງ. ສົມມຸດວ່າພະໃຫ້ສິນເຮົາເນາະ ແຕ່ວ່າເພິ່ນນັ້ນຮັກສາສິນບໍ່ໄດ້ເລີຍ ກໍບໍ່ແປວ່າສິນມັນບໍ່ແມ່ນຢູ່ກັບພະ, ສິນຢູ່ໃນທີ່ການກະທຳຂອງເຮົານີ້ນະພີ່ນ້ອງ. ຕົວຢ່າງວ່າ ຂໍ້ທີໜຶ່ງ ປານາ ບໍ່ໃຫ້ບຽດບຽນຕົນເອງ ແລ້ວກໍບໍ່ໃຫ້ບຽດບຽນຄົນອື່ນ ບໍ່ໃຫ້ບຽດບຽນສັດ. ອະທິນນາ ບໍ່ໃຫ້ລັກຂອງເຂົາເຈົ້າເນາະ. ມິດສາ ບໍ່ປະພຶດຜິດໃນກາມເນາະ, ບໍ່ປະພຶດຜິດຮີດຄອງປະເພນີເນາະ, ສູ່ເພິ່ນເມຍທ່ານເນາະ. ແລ້ວກະບໍ່ມຸສາ ບໍ່ຕົ້ມຕົວະຫຼອກລວງຄົນອື່ນ, ບໍ່ຕົ້ມຕົວະ ບໍ່ເວົ້າໂກຫົກຫັ້ນແຫຼະ, ບໍ່ເວົ້າຕົວະຫຼອກລວງ ບໍ່ຕົ້ມຕຸນຄົນອື່ນນະພີ່ນ້ອງ. ຊື່ສັດບໍລິສຸດນັ້ນນະພີ່ນ້ອງ. ຕໍ່ມາແລ້ວກໍແມ່ນວ່າ ບໍ່ດື່ມ ບໍ່ເສບສິ່ງເສບຕິດຕ່າງໆຫັ້ນແຫຼະພີ່ນ້ອງເອີຍ. ສິ່ງຂອງມຶນເມົາ ສິ່ງທີ່ມັນບໍ່ດີຫັ້ນແຫຼະ ເປັນສານເສບຕິດອື່ນໆ ເອີ້ນວ່າ ຖ້າເຮົາຮັກສາໃນສິ່ງນີ້ໄດ້ຫັ້ນນະ ມັນກໍແນ່ນອນແຫຼະ ເປັນການບໍ່ບຽດບຽນຕົນເອງເນາະ, ຕົນເອງກໍບໍ່ໄດ້ຮັບຄວາມທຸກ ແລະ ຄົນອື່ນກໍບໍ່ໄດ້ຮັບຄວາມທຸກ. ຕ່າງຄົນຕ່າງມີລະບຽບວິໄນເປັນຂອງຕົນເອງເນາະ. ຕ່າງຄົນຕ່າງມີສິນ, ໂລກນີ້ກໍເຕັມໄປດ້ວຍຄວາມຢູ່ເຢັນເປັນສຸກເນາະ, ຢູ່ເຢັນເປັນສຸກ, ບໍ່ມີໂຈນມີຂະໂມຍທາງໃດດອກພີ່ນ້ອງ. ໃນໂລກໃບນີ້ນີ້ ສົມຕົວຢ່າງວ່າ ຖ້າຄົນທຸກຄົນນີ້ມີສິນເນາະ ມັນບໍ່ມີດອກໂຈນເນາະ, ມັນບໍ່ມີ. ແຕ່ວ່າໃນໂລກໃບນີ້ມັນຊິລຽບງ່າຍ ແລະກະງາມປານໜ້າກອງ ລາບພຽງເປັນໜ້າກອງ ມັນເປັນໄປບໍ່ໄດ້. ມັນກະມີຄົນດີຄົນຊົ່ວເນາະ ເວົ້າງ່າຍໆຊະ. ແຕ່ວ່າໃນທາງຄວາມເປັນຈິງແລ້ວ ເພິ່ນກະຢາກໃຫ້ຄົນດີຫຼາຍກວ່າຄົນບໍ່ດີເນາະ. ແຕ່ໃນທາງກັບກັນ ສ່ວນໃຫຍ່ແລ້ວແມ່ນຄົນບໍ່ດີນະຫຼາຍກວ່າຄົນດີເດ້ ປັດຈຸບັນນີ້ນະ. ເພາະສະນັ້ນແລ້ວຈຶ່ງເອີ້ນວ່າ ຄົນທີ່ໄປຕົກນະລົກຫຼາຍກວ່າຄົນທີ່ຂຶ້ນສະຫວັນ. ພະພຸດທະເຈົ້າເຄີຍປຽບທຽບໃຫ້ຟັງວ່າ ພິກຂຸເອີຍ ຫັ້ນນະ ລະຫວ່າງຂົນງົວກັບເຂົາງົວ ອັນໃດຫຼາຍກວ່າກັນ? ຫ້ວຍ ເວົ້າພາສາບ້ານເຮົາ ຄັນພິກຂຸກໍຊິຕອບວ່າ ໂອ້ຍ ຂ້ານ້ອຍ ອັນຂົນງົວແຫຼະມັນຫຼາຍກວ່າເຂົາ, ເຂົາມີແຕ່ສອງອັນ ຫຼືສອງຂ້າງເຂົາ, ແຕ່ວ່າຂົນງົວຫັ້ນມັນຫຼາຍກວ່າ. ສັນໃດກໍສັນນັ້ນ ພະພຸດທະເຈົ້າວ່າ ຄົນໃນໂລກໃບນີ້ນີ້ ຄົນດີຫັ້ນມີສ່ຳເຂົາງົວ ມີໜ້ອຍດຽວ, ແຕ່ວ່າຄົນຊົ່ວຫັ້ນຫຼາຍໆ ເທົ່າກັບຂົນງົວພຸ້ນ ພີ່ນ້ອງ. ຂົນງົວມັນຫຼາຍບໍ່? ມັນຫຼາຍ ມີປະລິມານຫຼາຍເນາະ ໃນໂຕຂອງມັນ. ແຕ່ວ່າຄົນດີຫັ້ນໜ້ອຍດຽວໃນໂລກໃບນີ້. ເຂົ້າວັດເຂົ້າວາຫັ້ນ ຈະວ່າຫຼາຍກໍຍັງວ່າໜ້ອຍຢູ່ນະ ຄັນປຽບທຽບໃສ່ປະຊາກອນ ໜ້ອຍດຽວເນາະ. ເຮັດຄຸນງາມຄວາມດີນັ້ນນີ້ເນາະ ກະໜ້ອຍ, ແຕ່ວ່າໄປເຮັດບາບເຮັດກຳ ເຮັດຜິດຮີດຜິດຄອງ ເຮັດຜິດສິນຜິດທຳພຸ້ນຫຼາຍນະ. ສັງເກດກໍໄດ້ ສັງເກດເອົາເອງເດີພີ່ນ້ອງເດີ, ສັງເກດເອົາເອງ ລອງພິຈາລະນາ ລອງຄິດນຳກັນເນາະພີ່ນ້ອງ. ທຸກຄົນເດ້ຄິດເຫັນແນວໃດເນາະ ສະແດງຄວາມຄິດເຫັນທີ່ໃຕ້ຄອມເມັນໄດ້ເນາະ ຫຼືວ່າພູດຄຸຍກັນໄດ້ເນາະພີ່ນ້ອງເນາະ. ສົນທະນາ ຖືວ່າເປັນການສົນທະນາທຳກໍໄດ້ເນາະພີ່ນ້ອງ. ແລ້ວບ່າວທອງລອນມີເລື່ອງຊິເລົ່າສູ່ຟັງເນາະ ກ່ຽວແກ່ກັບກຳນະພີ່ນ້ອງ. ບາດນີ້ບ່າວທອງລອນເນາະ ຕັ້ງແຕ່ຊ່ວງບ່າວທອງລອນຮຽນຢູ່ປະມານ ມ.3 ມ.4 ອາຍຸກະ 15 16 ປີ 13 14 15 16 ປີ ໃນລະຫວ່າງນີ້ແຫຼະພີ່ນ້ອງ. ແລ້ວ ບ້ານບ່າວທອງລອນຄືເວົ້າແຫຼະ ເປັນບ້ານເກາະບ້ານລອນເນາະ ຢູ່ເມືອງໂຂງສີພັນດອນເນາະ ຢູ່ເມືອງໂຂງສີພັນດອນ. ບາດນີ້ເລີກໂຮງຮຽນມາເນາະ ເລີກໂຮງຮຽນມາເນາະ ບ່າວທອງລອນກະໄປໃສ່ມອງ ໄປໃສ່ເບັດເນາະ ຫາປາ ໄປລ້ຽງຄວາຍ ໄປກ່ຽວຫຍ້າໃຫ້ງົວ ໄປກ່ຽວຫຍ້າໃຫ້ຄວາຍເນາະ ແລ້ວກະເຮັດວຽກຊ່ອຍຄອບຄົວ ເຮັດວຽກຊ່ອຍພໍ່ຊ່ອຍແມ່ ຕາມເດັກຊົນນະບົດເນາະ. ບາດນີ້ມີມື້ໜຶ່ງເນາະ ບ່າວທອງລອນຫັ້ນໄປເຕະຕໍ້ເນາະ ຊ່ວງນັ້ນມັນເປັນຊ່ວງຍາມແລ້ງ ຍາມເດືອນ 3 ເດືອນ 4 ໃກ້ໆກັບຊິຮອດຊ່ວງສົງການເນາະພີ່ນ້ອງ. ໄປເຕະຕໍ້ພີ່ນ້ອງ ໄປເຕະຕໍ້ກັບໝູ່ເນາະ ຢູ່ບ້ານໃຕ້ເນາະ ຢູ່ແຖວເຮືອນປາຄອນເນາະ ຢູ່ແຖວບ້ານໃຕ້ພຸ້ນເນາະ ຊຶ່ງມັນເດັກຊົນນະບົດເຮົາຫັ້ນນະເນາະ ໄດ້ກະຕໍ້ໜ່ວຍໜຶ່ງນ້ອຍໆ ກະຕໍ້ຮ້າງໆຫັ້ນແຫຼະພີ່ນ້ອງເອີຍ. ຕາມພາສາເດັກນ້ອຍ ມັນບໍ່ມີເດີ່ນບານ ເດີ່ນຕໍ້ທີ່ງາມຄືໃນເມືອງດອກ ທີ່ວ່າເຮົາຈະໄປຫຼິ້ນກິລາຢູ່ບ່ອນທີ່ວ່າເຂົາຈັດສັນໄວ້ໃຫ້ມັນງາມ ມີແຕ່ເຕະຢູ່ໄຮ່ນາຫັ້ນແຫຼະ. ໄດ້ບັກບານໜ່ວຍດຽວຫັ້ນນະ ວ່າຫຍິບຈົນຂາດກິດເບິດ ຈົນຫຍິບຕາບວ່າຈັກເທົ່າໃດ. ຕາມພາສາເດັກນ້ອຍ ຂີ້ດິນໄງກຸບ ເຕະຕໍ້ ເຕະບານເນາະພີ່ນ້ອງ. ຍາມແລ້ງ ຍາມເຮົາຜູກງົວຜູກຄວາຍນະພີ່ນ້ອງ ຍາມຂີ້ດິນໄງກຸ້ມຫັ້ນແຫຼະພີ່ນ້ອງ ກໍໄປເຕະຕໍ້ເນາະ. ໄປເຕະຕໍ້ນີ້ ແລ້ວມັນຈະມີປ່າແກ ປ່າຜັກຂາດເນາະ ປ່າຫຍ້າເພີນ ແລ້ວກະກົກແກ ກົກ ປ່າແຄມບ້ານຫັ້ນແຫຼະ ທ້າຍບ້ານຫັ້ນແຫຼະ ມັນຈະມີປ່າເນາະ ຢູ່ນອກບ້ານ ແຕ່ມັນຢູ່ບ້ານໃຕ້ ເອີ້ນວ່າບ້ານໃຕ້ເນາະ ຢູ່ທ້າຍບ້ານ ຢູ່ທ້າຍບ້ານ. ບັດທີນີ້ເຕະຕໍ້ມັນກະເຕະດົນເນາະ ເຕະຈົນຄ່ຳຈົນມືດກໍບໍ່ເຊົາພີ່ນ້ອງເອີຍ. ເຕະຕໍ້ ພາກັນເຕະໃນໝູ່ສີ່ຫ້າ ໃນໝູ່ຫົກເຈັດຄົນນີ້ແຫຼະ ພາກັນເຕະເນາະ ເຕະໄປເຕະມາເນາະ. ບັດນີ້ເຕະເລີດຕໍ້ ກະຕໍ້ ໝາກກະຕໍ້ຫາກະເລັ່ນເຂົ້າປ່າເນາະ. ຄັນກະເລັ່ນເຂົ້າປ່າແລ້ວ ບ່າວທອງລອນກະແລ່ນໄປເອົາເນາະ. ມັນກະດ້ວຍຄວາມວ່າມັນກະມືດກະຄ່ຳແລ້ວເນາະ 5 ໂມງ 6 ໂມງແລ້ວເນາະ. ບ່າວທອງລອນກະແລ່ນໄປ ແລ່ນໄປແລ້ວມັນມີງ່າສີດາທີ່ເຂົາເຈົ້າຟັນນະ ກົກໝາກສີດາ ກົກໝາກສີດາ ມັນຫັກລົງເນາະ ເຂົາຟັນແລ້ວມັນລົ້ມລົງ ລົ້ມລົງ ງ່າມັນກະ ງ່າມັນຕາຍເນາະ ມັນກະຊີ້ກະເດຢູ່ຊີ້ ມັນກະບໍ່ເຫັນຮຸ່ງ ມັນກະຢາກມືດແດ່ ກະບໍ່ທັນລະວັງເນາະ ກົ້ມລົງພໍດີໄມ້ ງ່າສີດາສຽບເອົາເຂົ້າຕາ ກົ້ມເອົາບັກກະຕໍ້ ທັງຈຸບ ພໍດີມ້ອຍລົງກັບບ່ອນພີ່ນ້ອງເອີຍ ມ້ອຍລົງກັບບ່ອນ ຄວາມມັນເຈັບນີ້ເກີນຄຳທີ່ຈະບັນຍາຍ ຄິດວ່າຕານີ້ແຕກແລ້ວ ຕານີ້ມັນແຕກແລ້ວ ຄືຊິບໍ່ຍັງດອກຕານີ້ ກະງຸ້ມໄວ້ ໂອ້ຍ ໄມ້ທັງ ໄມ້ທັງຕາ ໄມ້ທັງຕາ ໂອ້ຍ ໄມ້ທັງຕາ. ມັນເກີນຄວາມເຈັບ ມັນບໍ່ຈັກໄຫ້ດອກພີ່ນ້ອງ ບໍ່ຈັກຮ້ອງໄຫ້ດອກ ມັນເຈັບແຮງ ຄິດວ່າຕານີ້ມັນແຕກອະ ງຸ້ມ ເຈັບ ບໍ່ເຫັນຮຸ່ງໄປເລີຍ ມັນເຈັບແຮງ ຄວາມເຈັບຂອງຕານີ້ ມັນຢາງມາໃສ່ຕານີ້ ບໍ່ເຫັນຮຸ່ງ ຟາງມົວໄປເບິດ ບວກກັບມັນຄ່ຳແຫຼະ ຕາເວັນຕົກດິນນະ. ບັດນີ້ກະໝູ່ກະຈູງເອົາໄປເນາະ ຈູງໄປຂຶ້ນເຮືອນ ເຮືອນຂອງໝູ່ຫັ້ນແຫຼະ ກະແມ່ຂອງລາວຫັ້ນມາເບິ່ງເນາະ ກະຄືປາຄອນເນາະ ລາວມາເບິ່ງ ລາວມາເປີດເບິ່ງ ໂອ້ຍ ລາວວ່າໄມ້ທັງວ່າຊັ້ນ ເກືອບຕາແຕກ ຖືກຫິມຕາລາວວ່າ ເລືອດຍ້ອຍລົງມາ ທັງເຂົ້າຫຼ່ຽມນີ້ແຫຼະ ທັງເຂົ້າຢູ່ອັນນີ້ ງ່າສີດາ. ບັດນີ້ທັງເຂົ້າເນາະ ມັນກະບໍ່ໃຫຍ່ປານໃດດອກ ງ່າສີດານ້ອຍໆ ແຕ່ວ່າມັນທັງເຂົ້າຢູ່ບ່ອນນີ້ ສົ້ນນີ້ ສ້ຽນມັນຄາພີ່ນ້ອງ ມັນມີໄມ້ເສັ້ນສວດ ເງືອນໄມ້ ຫຼືວ່າເອີ້ນວ່າສ້ຽນໄມ້ ມັນຄາຢູ່ນີ້ ແລະເຮົາບໍ່ຮູ້ວ່າມັນມີສ້ຽນຄາຢູ່ຫັ້ນນະ. ບັດນີ້ເຈັບປວດເປັນອາທິດພີ່ນ້ອງ ເປັນອາທິດ ສອງອາທິດ ເຈັບປວດເປັນເຄິ່ງເດືອນແຫຼະ. ໄປໃສມາໃສ ໄປໂຮງຮຽນກໍຫຼັບຕາຊີ້ ນ້ຳຕາຍ້ອຍ ນ້ຳຕາໄຫຼເລີຍ ມົວຟາງ ແນມບໍ່ຄ່ອຍເຫັນຊັດເຈນ. ຊິຕາບອດອີ່ຫຼີບໍ່ ຄິດວ່າ ຕານີ້ແລງໝົດສອງຕາ ເຈັບປວດທໍລະມານຫຼາຍ ນອນກໍບໍ່ໄດ້ ເຈັບປວດທໍລະມານ ຮ້ອງໂອຮ້ອງໂອຍ ຄ້າງຢູ່ຊັ້ນແຫຼະ ເຈັບ. ແລ້ວມັນມີເປັນອໍລໍຂຶ້ນມາຢູ່ອັນນີ້ ຄ້າຍໆແມ່ນເຮົາ ຄ້າຍໆເປັນຫົວສິວຫັ້ນນະ ອໍລໍຂຶ້ນມານີ້ ບ່ອນໄມ້ທັງ ຄືວ່າມັນຄືບໍ່ເຊົາຈັກເທື່ອ ມັນຄືເປັນຈັ່ງຊີ້. ບາດນີ້ເລີຍ ເອື້ອຍກໍພາໄປໂຮງໝໍ ບາດນີ້ໄປຄລີນິກຫັ້ນແຫຼະ ໄປເມືອງແສນເນາະ ຢູ່ພຸ້ນເຂົາເອີ້ນເມືອງແສນ ມັນເປັນຕະຫຼາດ ຢູ່ໂຕລ່ອນໂຂງນະ ຂີ່ເຮືອຈາກລ່ອນໜຶ່ງເນາະ ຫຼືເອີ້ນວ່າເກາະໜຶ່ງເນາະ ໄປອີກເກາະໜຶ່ງ ເພື່ອຊິໄປໃນເມືອງ ໄປໃຫ້ເຂົາເບິ່ງໃຫ້ວ່າ ມັນເປັນຫຍັງ ມັນຄືເຈັບຄືປວດແທ້. ບາດນີ້ເຂົາເຈົ້າກໍເບິ່ງເນາະ ເຂົາເບິ່ງ ເຂົາກໍເປີດເບິ່ງ ເຂົາເລີຍວ່າຕັ້ງໃຈວ່າມັນແມ່ນຫຍັງຫຍັງ ເຂົາກໍເລີຍປາດເບິ່ງແຫຼະ ປາດເລີຍ. ປາກົດວ່າມັນມີສ້ຽນນ້ອຍໆ ສ້ຽນໄມ້ຄາຢູ່ຫັ້ນພີ່ນ້ອງ ສ້ຽນໄມ້ຄາຢູ່ໃນຕາ ຮິມຕາ ສ້ຽນໄມ້ຄາ ຈົນເຂົາເຈົ້າຜ່າຕັດເອົາອອກໃຫ້ ຢູ່ນີ້ ນີ້ ມັນທັງເຂົານີ້ ເຂົາຜ່າຕັດອອກໃຫ້ ເຂົາກໍເອົາ ອັນເອີ້ນວ່າແພເປີດຕາ ພໍດີເຫຼືອແຕ່ຕາດຽວພີ່ນ້ອງເອີຍ. ຢາກອາຍເຂົາ ໜ້າອາຍພີ່ນ້ອງເອີຍ ຍ່າງມາຕັ້ງແຕ່ຕະຫຼາດພຸ້ນ ລົງທ່າເຮືອ ງຸ້ມໄວ້ຊີ້ ໃຜກໍແນມເບິ່ງ ໃຜກໍແນມເບິ່ງ ຢາກອາຍເຂົາເຈົ້າພີ່ນ້ອງເອີຍ. ຕອນນັ້ນມັນກຳລັງສອນບ່າວ ກຳລັງຊິເປັນບ່າວເນາະພີ່ນ້ອງ ຢາກອາຍ ຢາກອາຍພີ່ນ້ອງເອີຍ. ຫາວ່າແພດກໍຕິດໂພດ ຕິດໂພດເນາະ ຕິດພໍດີຫຸ້ມຕາເລີຍ ຕາໜຶ່ງ ສະກອດຕິດຕັ້ງແຕ່ໜ້າຜາກໄປຮອດປາຍຄາງ ຂ້ອຍຢາກວ່າ ເຈັບປວດອະ ຈົນເປັນເດືອນຈັ່ງໄດ້ເຊົາພີ່ນ້ອງ. ກໍມາຄິດຢູ່ໃນໃຈເນາະ ຕອນທີ່ວ່າ ຫຼັງຈາກທີ່ວ່າຜ່າຕັດມາແລ້ວເນາະ ຜ່າຕັດຕາມາແລ້ວ ກໍມາຄິດວ່າ ໂອ້ ຈະມັນເປັນນຳອີ່ສັງ ຄືວ່າມາເຈັບມາປວດທໍລະມານແທ້ ສາເຫດທີ່ເຮົາມາເປັນຈັ່ງຊີ້ນີ້ຍ້ອນອີ່ສັງ ກໍຈົ່ມໄປຕາມພາສານະ ຄິດໃນໃຈຫັ້ນແຫຼະ ແລ້ວກໍຈົ່ມຄົນດຽວເນາະ ຈົ່ມຄົນດຽວວ່າ ເປັນຫຍັງມັນຄືເປັນຈັ່ງຊີ້ນະ. ແຕ່ວ່າຕອນນັ້ນກໍຍັງບໍ່ທັນເຂົ້າໃຈ ຍັງບໍ່ທັນຈັກວ່າທຳມະທຳໂມອີ່ຫຍັງດອກ ຍັງບໍ່ທັນເຂົ້າໃຈເລິກເຊິ່ງອີ່ຫຍັງວ່າ ບໍ່ມີຜູ້ໃດສອນນະ. ກໍແຕ່ວ່າມັນກໍມີຄວາມຜູກພັນກັບວັດກັບວາຢູ່ ໄປຫາຍາປູ່ຍາຕາ ເພິ່ນກໍມັກໃຊ້ ເພິ່ນກໍສອນ ແຕ່ວ່າເພິ່ນບໍ່ໄດ້ເວົ້າເລື່ອງກຳ ເພິ່ນສອນແຕ່ເລື່ອງວ່າເຮັດດີໄດ້ດີເດີຫຼານເອີຍ ເຮັດຊົ່ວໄດ້ຊົ່ວເດີ ປະພຶດໂຕດີເດີ ບາບບຸນຄຸນໂທດ ຕອບບຸນແທນຄຸນອີ່ພໍ່ອີ່ແມ່ ຈັ່ງຊັ້ນຈັ່ງຊີ້ຫັ້ນນະພີ່ນ້ອງ. ວ່າຍາປູ່ຍາຕາເພິ່ນກະອີ່ດູ ອີ່ດູອີ່ໂຕນສົງສານເນາະ ເພາະວ່າບ່າວທອງຫຼອນເປັນລູກກຳພ້າຊີ້ນະ ພໍ່ຕາຍປາແຕ່ນ້ອຍນະ ແມ່ກະເປັນຄົນຫູໜວກຈັ່ງຊີ້ນະ ແບບເປັນລູກກຳພ້າວ່າຊັ້ນຊະ ແມ່ລ້ຽງດ່ຽວ ແມ່ລ້ຽງເນາະ ແມ່ລ້ຽງລູກບັກຫຼາຍໆຄົນມາ ແລ້ວກະ ບ່າວທອງຫຼອນນະຕິດວັດ ກະບໍ່ໄດ້ແມ່ນຕິດອີ່ຫຍັງດອກ ກະຄືຍາປູ່ລາວມັກໃຊ້ ແລ້ວກະໄປຫາຈົວຫາເນນ ເພິ່ນກະ ແທ້ຈິງຫັ້ນ ບ້ານເຮົາຫັ້ນ ມັນບໍ່ມີບ່ອນໃຫ້ຫຼິ້ນດອກພີ່ນ້ອງ ມັນເປັນເກາະເນາະ ເປັນໝູ່ເກາະໜຶ່ງ ແຕ່ວ່າເວລາເລີກລ່ຳເລີກຮຽນມາແລ້ວ ກະໄປຫຼິ້ນຢູ່ວັດ ໄປເກັບດອກໄມ້ບູຊາພະ ໄປໄຫວ້ພະນຳຈົວນຳເນນ ເປັນເດັກນ້ອຍນະ ຍາປູ່ຍາຕາເພິ່ນກະໃຊ້ ໃຊ້ນັ້ນໃຊ້ນີ້ກະໄປໃຫ້ເພິ່ນຫັ້ນນະ. ຕໍ່ມາກະຄັນຂັບຈັກເປັນເນາະ ເດັກນ້ອຍນີ້ອາຍຸ 10 ປາຍປີນີ້ 10 ກວ່າຂວບນີ້ຂັບເຮືອເປັນເດ້ພີ່ນ້ອງ ເຮືອຫາງຍາວເພິ່ນກະໃຊ້ໄປສົ່ງໄປກິດນິມົນບ່ອນຫັ້ນບ່ອນນີ້ ເພິ່ນໄປເທດໄປຫຍັງເພິ່ນກະພາ ເພິ່ນໃຫ້ສົ່ງໄປນະ. ຄືເອີ້ນວ່າເທດມະຫາເວດ ບຸນພະເວດບ້ານເຮົານະ ກະສົ່ງເພິ່ນໄປ ຂີ່ເຮືອຂີ່ແພພາເພິ່ນໄປຊີ້ນະ ຈົວເນນກະໃຊ້ ໃຊ້ແນວນັ້ນແນວນີ້ກະໄປໃຫ້ເພິ່ນ ແລ້ວກະຕິດວັດນະ ວ່າງ່າຍຊະ ເພາະວ່າມີຈົວມີເນນກະລຸ້ນລາວຄາວດຽວກັນ ເພິ່ນກະໄປບວດ ແລ້ວເຮົາກະເປັນພໍ່ອອກນ້ອຍເນາະ ກະໄປຕິດໝູ່ຕິດຄູ່ເປັນຈົວນະ ກະໄປຫາເພິ່ນ. ແຕ່ວ່າໃນຈິດໃຈເລິກໆ ຫຼືວ່າໃຕ້ຈິດສຳນຶກ ແຕ່ກະເຊື່ອຢູ່ດອກເລື່ອງກຳ ຄິດໆຢູ່ ຂະໜາດເຮົາໄປຫາປູຫາປາຊີ້ ຫຼືວ່າຫາຢູ່ຫາກິນຈັ່ງຊີ້ນະ ບາງຄັ້ງກະຂ້າຢູ່ປານີ້ ຄືຕົວຢ່າງວ່າເຮົາໄປຫາຢູ່ຫາກິນ ຍອມຮັບວ່າເຮົາກະໄດ້ຂ້າໄດ້ແກງຢູ່ເນາະ ເລື່ອງປູປານານ້ຳນີ້ນະ ແຕ່ວ່າຄັນສັດສາວາສິ່ງໃຫຍ່ໆນີ້ ເຮົາກະບໍ່ກ້າ ເຮົາຍັງຄິດຢ້ານ ຢ້ານບ່ອນໜຶ່ງຄືວ່າຢ້ານບາບ ຈັກບາບມັນເປັນໂຕອີ່ຫຍັງບາບ ແຕ່ວ່າຍັງຄິດຢ້ານ ກະຍ້ອນດ້ວຍບຸນຂອງເຮົາບໍ່ນະ ຄົນເຮົາມັນກະມີທັງບຸນທັງບາບຫັ້ນແຫຼະ ມີກຳເປັນຂອງຕົນເອງ ເວົ້າງ່າຍໆຊະ ເກີດມາ ແຕ່ວ່າມັນອາດຊິເຄີຍຜູກຝັງມາຫຼາຍຊາດຫຼາຍພົບເຮົາ ຫຼືເຊື່ອເລື່ອງກຳເລື່ອງເວນຈັ່ງຊີ້ບໍ່ ກະບໍ່ຈັກຊິວ່າເນາະ ບໍ່ຊ່າງຊິວ່ານະ ກະຍັງມາຄິດເນາະວ່າ ໂອ້ ສາເຫດທີ່ວ່າເຮົາເຈັບຫູເຈັບຕານີ້ ທີ່ວ່າໄມ້ທັງເຮົາເປັນຍ້ອນເວນຍ້ອນກຳຫຍັງບໍ່ ເຮົາບາບບໍ່ ເຮົາເຮັດຫຍັງຜິດບໍ່ ອັນນີ້ຄິດໃນໃຈເລິກໆ ຢູ່ໃນໃຕ້ຈິດໃຕ້ສຳນຶກເຮົາ ແຕ່ວ່າຍັງບໍ່ທັນສະຫຼຸບໄດ້ແນ່ນອນວ່າ ມັນເປັນຍ້ອນສາເຫດອີ່ຫຍັງ ຍ້ອນກຳຍ້ອນເວນຫຍັງ ບໍ່ທັນອະທິບາຍກັບຕົນເອງໄດ້ເນາະ ຈົນວ່າຮຽນມາອີກປີໜຶ່ງ ຈົບ ມ.4 ຈົບ ມ.4 ຕອນນັ້ນກະລຳນາຊ່ອຍເອື້ອຍເນາະ ລຳນາຊ່ອຍເອື້ອຍ ມໍຊິເຂົ້າພັນສາແລ້ວບັດນີ້ ອ້າຍກະເຫັນວ່າເຮົາໄປຕິດວັດຫຼາຍເນາະ ຕິດຄູບາອາຈານ ຕອນນັ້ນກະມີສັດທາໃນສ່ວນໜຶ່ງແລ້ວ ແຕ່ຍັງບໍ່ທັນຕັດສິນໃຈໄດ້ວ່າເຮົາຊິບວດ ແຕ່ວ່າມີສັດທາໃນພຸດທະສາສະໜາ ໃນວັດໃນວາຫັ້ນແຫຼະ ບວດກະດີ ບໍ່ບວດກະໄດ້ນະ ເວົ້າງ່າຍໆຊະ ເວົ້າງ່າຍໆຊະ ຄັນເຂົາໃຫ້ບວດເນາະ ພໍ່ແມ່ ອ້າຍເອື້ອຍນ້ອງຍິນດີເຫັນດີໃຫ້ບວດກະບວດໄດ້ຫັ້ນນະ ໄດ້ຍິນແຕ່ວ່າ ບວດແທນບຸນແທນຄຸນອີ່ພໍ່ອີ່ແມ່ ພໍ່ແມ່ເຮົາມັກປູກຝັງເວົ້າໃນສ່ວນນີ້ຫັ້ນນະວ່າ ການບວດເປັນລູກຜູ້ຊາຍ ບວດແລ້ວຕອບບຸນແທນຄຸນອີ່ພໍ່ອີ່ແມ່ ບວດແລ້ວໄປຮ່ຳໄປຮຽນ ເຮົາເປັນລູກກຳພ້າກຳພ້ອຍ ຖ້າບວດນີ້ເຮົາຈະໄດ້ຮັບການສຶກສາ ໄດ້ຮັບໂອກາດດີ ແລ້ວອ້າຍນີ້ຊິພາໄປຝາກວັດຢູ່ໃນເມືອງວ່າຊັ້ນ ຢູ່ປາກເຊ ເຮົາກໍຟັງອ້າຍເວົ້າເນາະ ບວດແລ້ວຊິເອົາໄປຝາກຢູ່ປາກເຊ ໄປຮ່ຳໄປຮຽນຕໍ່ວ່າຊັ້ນນະ. ຕອນນັ້ນກໍດ້ວຍຄວາມຊື່ເນາະ ເວົ້າດ້ວຍຄວາມຊື່ ບວດກໍດ້ວຍສັດທາສ່ວນໜຶ່ງ ສ່ວນໜຶ່ງກໍຂີ້ຄ້ານລຳນາພີ່ນ້ອງ ເວົ້າງ່າຍໆຊະ ຂີ້ຄ້ານລຳນາ ເຈັບແອວກໍລໍພີ່ນ້ອງ ລຳນາຊ່ອຍເອື້ອຍນະ ເພາະວ່າເອື້ອຍບ່າວລອນຫັ້ນ ເອື້ອຍບ່າວທອງລອນຫັ້ນ ມີສອງຄົນເນາະ ຜູ້ໜຶ່ງເມືອໄທເນາະ ໄປທຳງານຢູ່ທີ່ປະເທດໄທ ແລ້ວອີກເອື້ອຍຜູ້ໜຶ່ງຫັ້ນລ້ຽງແມ່ ກໍຢູ່ບ້ານເຮັດນາເນາະ ເຮັດນາ ອາຊີບຫຼັກກໍແມ່ນເຮັດນາ ແລ້ວກະເປັນຊາວປະມົງ ຫາປູຫາປານີ້ແຫຼະພີ່ນ້ອງ. ບັດນີ້ອ້າຍກົກຜູ້ທີ່ວ່າແນະນຳບວດນີ້ກະພາບວດນີ້ ພາໄປບວດ ພາມາຝາກຢູ່ວັດປາກເຊນີ້ ຢູ່ໃນເມືອງປາກເຊນີ້ ກະແມ່ນວ່າອ້າຍກົກ ແຕ່ວ່າເພິ່ນກະໄດ້ໄປສ້າງຄອບຄົວໄປເອົາເມຍເນາະ ຢູ່ອີກເກາະໜຶ່ງ ຢູ່ບ້ານໜຶ່ງເນາະ. ບັດທີນີ້ກະອ້າຍກະມາຈູຈ້ຳໃຫ້ບວດເນາະ ກະມາພິຈາລະນາ ບວດກະບວດວ່າຊັ້ນ ບວດກະໄດ້ ກະໄດ້ບວດ. ໃຈໜຶ່ງກະແມ່ນຂີ້ຄ້ານລຳນາແດ່ ເຈັບແອວເນາະ ເວົ້າງ່າຍໆວ່າເຈັບລຳນານີ້ເມື່ອຍ ເຈັບແອວລຳນາສອງຄົນກໍເມື່ອຍພີ່ນ້ອງເອີຍ ລຳອອງປອອງປອດ ຫຼັງສູ່ຟ້າໜ້າສູ່ດິນ ເມື່ອຍເດ້. ແຕ່ວ່ານາຫ້ອມຊິແລ້ວແລ້ວແຫຼະ ຍັງບໍ່ຫຼາຍດອກ ເຈົ້າລຳຕໍ່ຊະເດີ ເຮົາຊິໄປບວດກ່ອນ ບອກເອື້ອຍນະ ບອກກັບເອື້ອຍ ກໍພໍດີມາບວດ ບວດກໍຢູ່ບ້ານພັນສາໜຶ່ງ ແລະ ຫຼັງຈາກນັ້ນກະອ້າຍກໍເອົາມາຝາກຢູ່ວັດປາກເຊ ເອົາມາຖິ້ມໄວ້ປາກເຊ ແລ້ວກໍໜີເມືອ ກໍສ່ຳກຳພ້າອີກຄືກັນ. ຄົນບ້ານນອກບໍ່ເຄີຍເຂົ້າໃນເມືອງ ກໍໃຊ້ຊີວິດເລື້ອຍໄປ ຈົນວ່າບວດມາໄລຍະໜຶ່ງ 3-4 ພັນສາ ກໍໄດ້ມາບວດເປັນພະພິກຂຸ ກໍຈົນໄດ້ 7-8 ປີເນາະ ປະມານ 7-8 ປີ 8 ປີ 9 ປີພຸ້ນແຫຼະ ຈຶ່ງໄດ້ສິກຂາລາເພດອອກມາຫັ້ນນະພີ່ນ້ອງ. ອັນນີ້ເທົ້າຄວາມໃຫ້ຟັງເນາະ. ແລ້ວຕອນເຮົາບວດນີ້ ເຮົາຍ້ອນກັບເວລາໄປ ໄປຄິດເຫັນຜົນກຳ ຜົນການກະທຳຂອງເຮົາທີ່ເຮົາເຮັດ ຄືບວດກະບໍ່ປະໝາດ ໄດ້ເພື່ອນສະຫະທຳມິກດີເຕີບໄດ໋. ຄົນເຮົານີ້ເວົ້າງ່າຍໆວ່າບວດກະວ່າແຕ່ບວດສຶກສາຢູ່ ແຕ່ວ່າເລື່ອງໄປປະພຶດປະຕິບັດທຳນີ້ອີກແບບໜຶ່ງໄດ໋. ຮຽນນີ້ຕາມລະດັບສາມັນ ຕາມລະດັບການສຶກສາ ຕາມໂຮງຮຽນສາມັນ ແລ້ວກະລະດັບມະຫາໄລອີ່ຫຍັງກະແລ້ວແຕ່ ບາງຄົນບວດນີ້ຈົນເຖົ້າຈົນແກ່ບໍ່ເຄີຍປະພຶດປະຕິບັດທຳ ກໍມີເດ້ພີ່ນ້ອງ ກໍມີເດ້ ກໍມີ. ບາດນີ້ກໍດ້ວຍບຸນຂອງເຮົາກໍສ່ວນໜຶ່ງເນາະ ບ່າວທອງລອນຄິດວ່າ ກໍດ້ວຍບຸນເຮົາສ່ວນໜຶ່ງເນາະ ມີໝູ່ ມີເພື່ອນສະຫະທຳມິກ ຊວນໄປປະພຶດປະຕິບັດທຳໄດ໋. ເມືອຮອດໄທພຸ້ນເດ້ພີ່ນ້ອງ ເມືອຮອດກຸງເທບກຸງໄທ ໄປຮອດວັດອາຈານສົມພົບພຸ້ນເດ້ພີ່ນ້ອງ ສະກົນນະຄອນ ໄປຫຼາຍບ່ອນຢູ່ ແຕ່ເພິ່ນກໍພາໄປເນາະ ກໍໄປປະພຶດປະຕິບັດທຳແດ່ ຢູ່ທີ່ສະຫວັນນະເຂດແດ່ ກໍທ່ຽວໄປງານປະລິວາສະກຳ ແລະກະງານປະຕິບັດທຳຕ່າງໆ. ບາດນີ້ຈຸດທີ່ມັນຜິດກໍຄືໄປນັ່ງສະມາທິເນາະ ນັ່ງສະມາທິ ທຳອິດມັນກໍມີແຕ່ຄວາມປຸງແຕ່ງຫັ້ນແຫຼະ ຄຶດສາລະພັດ ຄຶດ ຈັກມັນຄຶດອີ່ສັງ ອຶດແຕ່ແນວຄຶດພີ່ນ້ອງ ຄຶດນັ້ນຄຶດນີ້ ຄຶດປັ່ນສະໝອງເຈົ້າຢູ່ຫັ້ນແຫຼະ. ກໍຟັງເທດໄປນຳ ຄູບາອາຈານເພິ່ນເວົ້າວ່າ ຈິດຂອງເຮົານີ້ຄືກັບລີງ ເຕັ້ນໄປຕາມຕົ້ນໄມ້ຕົ້ນຕອກ ລະຫົກລະເຫີນ ເດີນເຕັ້ນໄປ ບໍ່ຢູ່ບ່ອນເກົ່າ. ຄັນຊິເວົ້າແລ້ວຄ້າຍໆວ່າເດັກນ້ອຍມັນດື້ນະ ວອກແວກຄືກັບລີງ ຈິດເຮົາ ຈັກໜ້ອຍເຜີໆແດ່ຈັກຄາວນີ້ ຄຶດຮອດເມືອວັດຕົວເອງ. ຄັນແມ່ອອກແມ່ຕົ້ນກໍຄຶດໄປຮອດລູກຮອດຫຼານພຸ້ນ. ບາງເທື່ອຫັ້ນເພິ່ນ ຄອດຂອງເພິ່ນໃນການປະພຶດປະຕິບັດທຳນີ້ 9 ມື້ 10 ມື້ຈັ່ງຊີ້ ເພິ່ນຊິຫາຂໍ້ອ້າງແຫຼະ ໂອ້ຍ ອີນາງຊິອອກລູກແລ້ວ ເຮືອນຊານລານແປ້ນບໍ່ມີໃຜເຝົ້າ ຈັ່ງຊັ້ນຈັ່ງຊີ້ ມັນທຸລົນຫົນຫວຍເດ້. ມັນບໍ່ພຽນ ກິເລດຕັນຫາມັນຊັກຈູງ ຢາກເມືອແຫຼະ ຫາຂໍ້ອ້າງເພື່ອຊິໄປກາບໄປໄຫວ້ຄູບາອາຈານນະ ໂອ້ຍ ລາເມືອກ່ອນ ໂອ້ຍ ວ່າຢາກຢູ່ຮອດ ຈົບຮອດ 9 ມື້ 10 ມື້ກໍບໍ່ຮອດຊ້ຳ ອາຈານເອີຍ ຂ້ານ້ອຍຟ້າວມີຄວາມຈຳເປັນ ຄອບຄົວຫຍຸ້ງຍາກຫຼາຍ ຈັ່ງຊັ້ນຈັ່ງຊີ້ ກໍຊິຫາຂໍ້ອ້າງນະພີ່ນ້ອງ ເຈັບທ້ອງບ້ອງໄສ້ກໍວ່າກັນໄປໄດ໋ ເພາະວ່າມັນພະຍົດເນາະ. ຄືກັບຄວາຍກັບງົວຫັ້ນແຫຼະ ຄືກັບຄວາຍກັບງົວນະ ຄູບາອາຈານເວົ້າວ່າ ຈິດເຮົານີ້ວອກແວກ ວອກແວກຄືກັບລີງເຕັ້ນຢູ່ ຄືກັບງົວກັບຄວາຍ ມັນບໍ່ທັນເຄີຍເປັນໄຮ່ເປັນນາ ບໍ່ເຄີຍແອບເຂົ້າທາກເຂົ້າໄຖນີ້ ທຳອິດມັນຈະດີ້ນຈະລາວກ່ອນເນາະ ເພາະເຮົາບໍ່ທັນເຄີຍຝຶກ. ມື້ທຳອິດກະວຸ້ນກະວາຍ ມື້ທີສອງທີສາມກໍຍັງກະວຸ້ນກະວາຍ ທີສີ່ທີຫ້າເລີ່ມເຂົ້າທີ່ເຂົ້າທາງ ຈິດກໍເລີ່ມເບົາລົງແດ່. ຄ້າຍໆເຮົາເອົາຄວາຍເອົາງົວທີ່ມັນແຫ ມັນບໍ່ທັນດຶງເຊືອກດຶງປໍ ເຮົາມາຜູກມາມັດໄວ້ ຄ່ອຍລູບກົ້ນລູບກ້ອຍມັນ ກ່ຽວຫຍ້າກ່ຽວຍູໃຫ້ມັນກິນຈັ່ງຊີ້ນະ. ອັນປຽບທຽບນະ ປຽບທຽບໃຫ້ຟັງ ຄືຈິດຂອງຄົນເຮົາຄືກັນ ຫຼືວ່າໂຕເຮົາເອງນີ້ແຫຼະ ມັນວອກແວກ ມັນຈິດເຮົາບໍ່ສະຫງົບ ກໍມາຄ່ອຍຝຶກໄປ ມັນເລີ່ມເຂົ້າທີ່ເຂົ້າທາງແລ້ວ ມັນຍາກຢູ່ ກະພໍທົນໄດ້ ກະເຫັນເພື່ອນສະຫະທຳມິກໝູ່ຄູ່ໄປນຳກັນ ເຂົາກໍຍັງນັ່ງໄດ້ ເຂົາວ່າປວດຂາປວດແຂ້ງກະວ່າ ເຂົາກໍປວດຄືກັນກັບເຮົາແຫຼະ ເຂົາກໍມີຄວາມຮູ້ສຶກຄືກັນກັບເຮົາຄືກັນ ເຂົາກໍຍັງໄດ້ນະ. ມານັ່ງເບິ່ງແມ່ໃຫຍ່ນັ້ນນະ ອາຍຸ 70 ປາຍປີ 80 ປາຍປີກໍມີ ເຖົ້າຫົວງົງຫົວເງີດ ເຖົ້າໆເກັກ 60 70 ປີ 50 ປີ 60 ປີ ເພິ່ນເຖົ້າເພິ່ນແກ່ແລ້ວ ເຮົາຍັງໜຸ່ມຍັງນ້ອຍ ຄືຂີ້ຮ້າຍທ້າຍເປແທ້. ເພິ່ນຕື່ນກ່ອນເຮົາອີກ ຕື່ນມານັ່ງສະມາທິ ໂອ້ຍ ຈະແມ່ນຊາດ ຊີວິດອິນຊີແຕ່ລະຄົນຄືກັນ ຄົນເຄີຍຝຶກກັບຄົນບໍ່ເຄີຍຝຶກ ແມ່ນແຕ່ວ່າມັນຕ່າງກັນໃດ໋. ບັດນີ້ເຮົານີ້ຫາກໍຝຶກໃໝ່ ໂອ້ຍ ຈິດໃຈວອກແວກແຫຼະ ເວັ່ງວິ່ງເຕັ້ນຢູ່ ພີ່ນ້ອງເອີຍ ຊ້ຳຊິສະຫງົບນະ. ກະຮອດມື້ທີສີ່ທີຫ້າໄຄແດ່ ເລີ່ມນັ່ງນິ່ງເຂົ້າແລ້ວກະຄຶດໄປເດ້. ທຳອິດມັນຊິຄຶດກ່ອນ ຄຶດແຕ່ແນວດີໆ ພີ່ນ້ອງ ຄຶດແຕ່ແນວດີໆເດ້. ຫຼັງຈາກປຸງແຕ່ງວຸ່ນວາຍສາຍສະໝອນແລ້ວ ເລີ່ມຈິດເລີ່ມນິ່ງເຂົ້າແດ່ແລ້ວ ແຕ່ວ່າຍັງຄຶດຢູ່ ແຕ່ວ່າຄຶດແຕ່ແນວດີໆ. ເຮືອນີ້ ໂອ້ຍ ກູຢາກເອົາຄຳມັກຄຳສອນນີ້ເດ້ ຈິດໃຈຈັ່ງຊີ້ ຢາກໃຫ້ແມ່ກູມານັ່ງສະມາທິເດ້ ເພິ່ນກໍຫູໜວກ ເພິ່ນຊິມານຳເຮົາໄດ້ບໍ່ ເພິ່ນຟັງເທດກໍບໍ່ໄດ້ຍິນ ແລ້ວກະດ້ວຍເຫດ ດ້ວຍຫຼາຍເຫດ ດ້ວຍຫຼາຍປັດໄຈແດ່ ສຸຂະພາບເພິ່ນກໍບໍ່ຄ່ອຍດີ. ໂອ້ ນີ້ເນາະ ມັນໂອກາດທີ່ຈະໄດ້ມານັ່ງຈັ່ງຊີ້ ໄດ້ມາປະພຶດປະຕິບັດຈັ່ງຊີ້ ບໍ່ແມ່ນງ່າຍ ບໍ່ແມ່ນທຸກຄົນຊິໄດ້ມາ. ຄັນບໍ່ແມ່ນມີບຸນມີກຸສົນອີ່ຫຼີຫຼໍ ບໍ່ໄດ້ເຄີຍປະພຶດປະຕິບັດແດ່ ໂອກາດກະບໍ່ຄ່ອຍມີ. ບາງຄົນກະຫຍຸ້ງຍາກແຕ່ກັບເງິນກັບຄຳ ກັບທຸລະກິດການງານ ເຄີຍທານເປັນໝື່ນເປັນແສນເປັນລ້ານ ແຕ່ໂອກາດທີ່ເຂົາຈະມານັ່ງຈັ່ງຊີ້ບໍ່ມີ. ບໍ່ເຄີຍເຮັດດ້ວຍຊ້ຳໄປ. ໂອ້ ເຮົາກໍຖືວ່າເປັນຜູ້ມີບຸນ ບໍ່ຫຼາຍກໍໜ້ອຍແລ້ວ ເຮົາຈັ່ງໄດ້ມານັ່ງນຳໝູ່ນີ້. ກໍຄິດແຕ່ແນວດີໆ ເມືອນີ້ ໂອ້ ຊິໄປສັ່ງສອນຜູ້ນັ້ນ ຊິໄປບອກເອື້ອຍບອກນ້ອງ ຊິສັ່ງສອນ ຊິເອົາສິນເອົາທຳໄປຝາກໄປຕ້ອນ ກໍໄດ້ ບໍ່ມີຫຍັງໃດ ຊິໄປຝາກໄປຕ້ອນ ຊິໄປເທດ ຊິໄປສອນບັກອັນນັ້ນ ຊິໄປບອກບັກອັນນີ້ໃດ. ໂອ້ ມີແຕ່ຄິດດີໆ ຊິເປັນອາຈານແຫຼະຕອນນີ້ ປຸງແຕ່ງເວົ້າໄປ ຄິດໄປແຕ່ແນວດີໆ ຄິດແນວນັ້ນ ຄິດແນວນີ້ ແຕ່ວ່າມີແຕ່ແນວດີໆ ຄິດຫັ້ນນະ. ນັ່ງຢູ່ເບິດມື້ ຄິດຢູ່ເບິດມື້. ມື້ທີຫ້າທີຫົກເລີ່ມນິ່ງແລ້ວ ເຊົາຄິດບາດນີ້ ເຊົາຄິດ ມັນກໍເລີ່ມຈິດໃຈເບົາບາງລົງ. ແຕ່ຊ່ວງຄິດນັ້ນ ຊ່ວງໜຶ່ງໃຫ້ຄິດໄປ ຄິດໄປເຫັນກຳຂອງຕົວເອງ ແລະກໍເຊື່ອເລື່ອງກຳນະ ເຊື່ອວ່າເຮົາເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ. ຄິດໄປເຫັນຕອນວ່າໄມ້ຖາງຕານີ້ນະພີ່ນ້ອງ ຄິດໄປວ່າກຳເວນເຖນເທສັງເດ ເຮົາເກີດມາຊາດນີ້ ຈຶ່ງມາທຸກມາຍາກນັ້ນນີ້ ຄິດໄປແລ້ວ ຄິດແລ້ວຄິດໄປເຫັນກຳ ກຳຕົວເອງວ່າ ຕົວເອງນີ້ ສາເຫດທີ່ວ່າໄມ້ຖາງນີ້ ຖາງຕາ ທີ່ເວົ້າໃນເບື້ອງຕົ້ນວ່າໄມ້ຖາງຕາ ເປັນຍ້ອນສາເຫດອັນນີ້ບໍ່? ສາເຫດຫຍັງພີ່ນ້ອງ? ສາເຫດທີ່ວ່າເອົາໄມ້ຫຼັກຮົ້ວໄປສັດໃສ່ຄວາຍພີ່ນ້ອງ ສັດຄວາຍ ສັດໃສ່ຄວາຍ. ກໍຄືໃນຊ່ວງນັ້ນຫັ້ນ ກ່ອນທີ່ເຮົາຈະເຂົ້າມາບວດ ກ່ອນຈະເຂົ້າມາບວດ ກ່ອນເຫດການທີ່ໄມ້ຈະຖາງຫັ້ນ ຕອນເຮົາໄປເຕະບັກກະຕໍ້ ເຕະກະຕໍ້ຫວາຍຫັ້ນນະ ເຕະຫຼິ້ນກິລາຢູ່ທ້າຍໝູ່ບ້ານ ທີ່ເຮົາເວົ້າຜ່ານມາ ທີ່ບ່າວທອງຫຼອນໄດ້ເວົ້າເລົ່າຜ່ານມາ ທີ່ວ່າໄມ້ກົກສິລາຖາງ. ມີມື້ໜຶ່ງເນາະ ຕັ້ງແຕ່ຕອນນັ້ນ ມີມື້ໜຶ່ງຍ້ອນກັບໄປອະດີດ ມື້ໜຶ່ງໄປເຝົ້າສວນພີ່ນ້ອງ. ບ້ານບ່າວລອນມັນເປັນກໍເປັນລອນ ຕົກຍາມແລ້ງແລ້ວກໍຊິເຮັດສວນບັກພິກ ບັກເຂືອ ບັກແຕງ ປູກບັກໂມ ປູກໝາກແຕງໂມພີ່ນ້ອງ. ບາດນີ້ມັນຢູ່ໃກ້ກັບລອນໂຈນ ເປັນອີກເກາະໜຶ່ງເນາະ ເປັນອີກເກາະໜຶ່ງ ຊື່ວ່າເກາະລອນໂຈນ. ບາດນີ້ໄປແລ້ວຄວາຍມັນຫຼາຍໆ ຄວາຍມັນບໍ່ມີແນວກິນດອກ ຫຍ້າມັນກໍຈະແຫ້ງແປດໝົດ ທົ່ງໄຮ່ທົ່ງນາ ນາມັນກໍບໍ່ໄດ້ຫຼາຍປານໃດ ເພາະວ່າເກາະມັນເປັນເກາະນ້ອຍໆ ແລະ ທາງກາງເກາະມັນຈະເປັນໄຮ່ນາ ໄຮ່ນາ ມັນກໍບໍ່ມີແນວກິນ ງົວຄວາຍ ມັນກໍລົງລອນລົງເກາະ ບ່ອນໃດມັນມີແນວກິນ ມັນກໍໄປກິນເທົາ ກິນແໜ ກິນສາຫຼ່າຍ ກິນຫຍັງ ກິນສາລະພັດ ກິນທີ່ມັນສາມາດຊິກິນໄດ້ນະພີ່ນ້ອງ ໃນນ້ຳໃນໃນ. ນອກຈາກນັ້ນກໍແມ່ນເຂົ້າຮົ້ວເຂົ້າສວນເຮົານີ້ແຫຼະ ເພາະມັນມີກົກໄມ້ ກົກເລົາ ກົກແຊງ ມີເຄື່ອງປູກຂອງຝັງເຮົາ ມັນກໍຊິເຂົ້າຮົ້ວ. ອັນຄວາຍກໍເກັ່ງແທ້ໆໃດ໋ພີ່ນ້ອງ ໂລດຫັ້ນສູງປານມ້າພີ່ນ້ອງ. ອັນຮົ້ວສ່ຳໜຶ່ງນີ້ພຽງແມັດ 2 ແມັດນີ້ ເຈົ້າເອົາບໍ່ຢູ່ ຖີ່ປານນີ້ ໄມ້ສັງໄພເຮົາ ເຮົາເຮັດຮົ້ວ ແມ້ແຕ່ໄກ່ບາງເທື່ອກໍລອດບໍ່ໄດ້ ບາງເທື່ອ ປານນັ້ນຍັງເຂົ້າໄດ້ ຄວາຍໂລດຂ້າມ ບູເອົາເຂົາຊົນ ກິນບັກໝູບັກມັນເບິດພີ່ນ້ອງ. ເພາະສະນັ້ນແຫຼະ ເຮົາຈຶ່ງຕ້ອງໄປເຝົ້າສວນ. ບາງເທື່ອເຮົາເຝົ້າຫຼາຍ ບາງມື້ເຮົາກໍບໍ່ໄດ້ໄປ ເຮົາເມື່ອຍເຮົາກໍບໍ່ໄດ້ໄປ ແຕ່ວ່າຕ້ອງຈອບ ມື້ໜຶ່ງຕ້ອງຈອບໄປສີ່ຫ້າເທື່ອ ຈອບໄປເບິ່ງງົວເບິ່ງຄວາຍ ໄປໄລ່ງົວໄລ່ຄວາຍອອກຈາກຮົ້ວ ອອກຈາກຮົ້ວຈາກສວນເນາະ. ເພາະວ່າຈາກບ້ານເຮົາໄປກໍປະມານ 1 ກິໂລ 2 ກິໂລ ພາຍເຮືອໄປໄດ໋ພີ່ນ້ອງ ພາຍເຮືອໄປ ພາຍເຮືອຕ້ອງແຕ່ງຕ້ອງແຕ່ງພາຍໄປພີ່ນ້ອງ. ແມ່ບອກວ່າໄປໄລ່ຄວາຍເບິ່ງ ໄປເບິ່ງງົວເບິ່ງຄວາຍເບິ່ງ ມັນເຂົ້າຮົ້ວເຂົ້າສວນບໍ່ເນາະ ໄປເບິ່ງໄປລັດມັນ ຢ້ານມັນເຂົ້າຮົ້ວເຂົ້າສວນ ຢ້ານຄວາຍຂຶ້ນລອນ ຢ້ານຄວາຍເຂົ້າສວນວ່າຊັ້ນ ກໍໄປແຫຼະເນາະ ທໍ່ເຮືອໄປ ພາຍເຮືອໄປ ໄປແລ້ວໄປເຫັນຄວາຍບາດນີ້ ຄວາຍເຂົ້າສວນເລີຍ ກິນບັກໝູເບິດ ຢາກຮ້າຍບາດນີ້ ໃຈຢາກຮ້າຍແລ້ວບາດນີ້ ກໍແລ່ນໄລ່ມັນ ກໍທຸນຍິງ ໜັງສະຕິກຍິງເນາະ ມັນກໍບໍ່ຄັກ ພໍດີແລ່ນໄລ່ໄປ ພໍດີມັນໂຕນຈາກລອນ ອອກຈາກຮົ້ວແລ້ວເຮົາແລ້ວ ມັນໂຕນລົງນ້ຳຕວມ ມັນກໍຊິລອຍໄລຍະອັນວັງນ້ຳມັນກໍບໍ່ກວ້າງປານໃດເນາະ ແຄບໆນະ ມັນຊິລອຍຮອດລອນ ລອນໂຈນຊິຂຶ້ນລອນແຫຼະ ຈະແມ່ນຄວາຍໃຜແຫຼະເຮົາບໍ່ຈັກ. ບາດນີ້ກໍຖອດເອົາຫຼັກຮົ້ວທີ່ເຮົາສັກຢູ່ຫາດຊາຍ ມັນຊິມີຮົ້ວເຮົານະ ມັນຈະມີ ເຮົາຈະແຫຼມໄມ້ ແຫຼມໄມ້ ໄມ້ຫຼັກຮົ້ວ ເອີ້ນ ສ່ຳແຂນນີ້ແຫຼະ ໄມ້ເປັນໄມ້ສັງໄພ ແຕ່ມັນກະຢາກຜຸໆແດ່ເນາະ ມັນກະແຊ່ນ້ຳ ໂດຍຄວາມວ່າເຮົາສັກລົງນ້ຳເນາະ ສັກລົງຂີ້ດິນນະ ສັກລົງໃນຂີ້ດິນຫັ້ນ ແລ້ວເຮົາກະເຮັດຮົ້ວເຮົາຫັ້ນແຫຼະ ຖອນເອົາໄມ້ຫຼັກຮົ້ວຫັ້ນເນາະ ສັດໃສ່ຄວາຍເນາະ ສັດໃສ່ ພໍດີໄປຖືກຮິມຕາມັນນີ້ໂລດພີ່ນ້ອງ ສັກຈຸບໃສ່ຢູ່ຕາມັນ ມັນກະລອຍນ້ຳນຳ ມັນກະສະໝັກສະແໝງຊີ້ແຫຼະ ມັນເຈັບ ມັນປວດ ພໍດີໄມ້ທີ່ວ່າໄປຖັກໃຕ້ຕາມັນ ຫັກອອກເນາະ ຫັກອອກຍັງສົ້ນຂານີ້ແຫຼະ ຂານີ້ແຫຼະ ຂາຄືບສອງຄືບນີ້ ຂາມືນີ້ແຫຼະ ສັກຢູ່ຂ້າງຕາມັນນີ້ ມັນກະສະໝັກສະແໝງເນາະ ມັນກະຂຶ້ນຕະດິງໄດ້ແຫຼະ ມັນກະຂຶ້ນ ມັນກະແລ່ນຂຶ້ນຕັງ ມັນກະແລ່ນຂຶ້ນທາງເທິງໂຄກເລີຍເນາະ ເທິງໄຮ່ນາເລີຍ. ແຕ່ວ່າກະຄຶດອີ່ໂຕນຢູ່ເດ້ ຍັງຄຶດອີ່ໂຕນຢູ່ເດ້ ຄຶດດູໂຕນຄວາຍ ໄມ້ສຽບຄາແກ້ມມັນໄປເລີຍ ຮິມຕາມັນວ່າ ສັກໃສ່ຮິມຕາມັນກະໄປເລີຍ ຈັກຊິຕາຍຊິຮ້າຍຊິດີຈັ່ງໃດບໍ່ຮູ້ເນາະ ຊິແມ່ນເຈົ້າຂອງເຂົາເຫັນເຂົາກະຊິຖອດອອກໃຫ້ອັນນັ້ນເນາະ. ກະມາຄຶດ ມັນກະອີ່ໂຕນໃດ໋ ອີ່ໂຕນ ອີ່ໂຕນ ອີ່ໂຕນຄວາຍ ບາງເທື່ອບາງຍາມ ແມ່ມັນໄວເນາະ ລູກມັນກະໜີບກັນ ເວລາມັນຈະຂຶ້ນ ມັນມີທາງຄວາຍລົງເນາະ ທາງຄວາຍຂຶ້ນ ເຮົາຈະໄປລັດມັນຢູ່ຫັ້ນ ແລ້ວກະໄລ່ມັນ ສັ່ງມັນມາກິນບັກແຕງບັກມູ ມາເຂົ້າຮົ້ວເຂົ້າສວນ ຕີແມ່ມັນບໍ່ທັນກະຕີລູກມັນ ເຖິງລູກມັນກະມີສ່ວນກ່ຽວຂ້ອງຫຍັງດອກ ເພາະວ່າຄວາມໝາຍວ່າແມ່ມັນພາມາ ມັນກະມາຕາມແມ່ມັນເນາະ ກະຕາອີ່ໂຕນມັນໃດ໋ ມາຄຶດຈັ່ງນີ້ກະອີ່ໂຕນມັນ ບາງເທື່ອຕີມັນ ຕີໃສ່ຫຼັງມັນນີ້ ໄມ້ພາຍ ເຮົາພາຍເຮືອ ໄມ້ພາຍເຮົາຕີ ບາງເທື່ອໄມ້ພາຍຈົນຫັກເຄິ່ງ ແຕ່ວ່າຕີແລ້ວກະອີ່ໂຕນມັນ ຄຶດສົງສານມັນ ໂອ້ ຄິດວ່າເຮົາໄປຕີໄປທຳລາຍເຂົາ ແຕ່ເຮົາກະຍັງຄຶດດູໂຕນເຂົາຢູ່ເນາະ ກະຖືວ່າຍັງມີບຸນ ອາຍຊົ່ວກົວບາບນະ ມັນຄວາມຮູ້ສຶກໃນໂຕເຮົາເອງ ມັນເກີດຂຶ້ນເອງເຮົາ ນັ່ງສະມາທິໄປພີ່ນ້ອງ ນັ່ງສະມາທິໄປ ຄື ໂອ້ ມັນແມ່ນຍ້ອນກະບາບ ຍ້ອນກຳ ຍ້ອນທີ່ວ່າເຮົາໄປສັກໄມ້ໃສ່ຕາຄວາຍຫັ້ນບໍ ທາລຸນນະກຳສັດບໍ ມັນເປັນການເຮັດບາບເຮັດກຳສ່ວນນີ້ບໍ ເຮົາເກືອບຕາແຕກ ເກືອບຕາບອດ ຈຶ່ງວ່າໄປເຕະຕໍ່ ຈຶ່ງວ່າໄປຫຼິ້ນກິລາເຕະຕໍ່ ແລ້ວໄມ້ຈຶ່ງມາສັກຕາເຮົາ ເກືອບຕາແຕກ ອໍ ຍ້ອນກຳຍ້ອນເວນໂຕນີ້ດອກ ນີ້ດອກ ເຊື່ອເລື່ອງກຳ ເຊື່ອເລື່ອງເຫດເລື່ອງປັດໄຈ ເຊື່ອເລື່ອງວ່າການກະທຳຂອງເຮົາມັນຊິຍ້ອນຜົນມາໃສ່ເຮົາໃນມື້ໃດມື້ໜຶ່ງ ນັ່ງໄປກະຄຶດໄປອີກບາດນີ້ ຄຶດໄປເຫັນຫຼາຍສິ່ງຫຼາຍຢ່າງເນາະ ຫຼາຍສິ່ງຫຼາຍຢ່າງ ການກະທຳຂອງເຮົາ ໂອ້ ຕໍ່ໄປນີ້ເຮົາກະຊິບໍ່ເຮັດອີກແລ້ວ ໃນສິ່ງທີ່ບໍ່ດີເນາະ ເຮົາຊິພະຍາຍາມສ້າງສັນ ເຮັດແຕ່ສິ່ງທີ່ດີທີ່ງາມ ຄຶດໄປແຫຼະ ຄຶດແຕ່ແນວດີໆນະ ເມື່ອຈິດເຮົາສະຫງົບເຂົ້າແລ້ວ ຄຶດເຫັນບາບເຫັນບຸນ ເຫັນການກະທຳຂອງເຮົາໄດ໋ພີ່ນ້ອງ ສະເໝືອນວ່າຈິດໃຈຂອງເຮົາມັນເລີ່ມໃສອອກ ໃສຄືນ້ຳນະ ປຽບທຽບອັນໃຫ້ເຫັນພາບງ່າຍໆ ກະຄືຈິດໃຈຂອງເຮົາຕັ້ງແຕ່ຕອນກ່ອນເຮົາຊິໄປປະພຶດປະຕິບັດທຳ ໄປຝຶກຝົນຫຼໍ່ຫຼອມຕົນເອງ ຄືກັບນ້ຳຂຸ້ນ ຈິດໃຈເຮົານີ້ຄືກັນກັບນ້ຳຂຸ້ນ ຈິດໃຈເຮົາມັນກະຂຸ້ນມົວ ຄືກັນກັບນ້ຳມັນຂຸ້ນ ມັນບໍ່ໃສ ແລ້ວທຳມະນີ້ມາສະໂລມໃຈເຮົາ ທຳມະນີ້ມາສະໂລມໃຈເຮົາ ຫຼືເອີ້ນວ່າຄືສານສົ້ມ ທີ່ມາກວາດມາແກ່ງໃຈເຮົາ ໃຫ້ນ້ຳເຮົາ ນ້ຳທີ່ມັນຂຸ້ນມັນມົວໃນໃຈເຮົານີ້ໃສອອກ ກະຄືຈິດເຮົານັ້ນເອງ ໃຫ້ເຮົາຈິດນີ້ ຈິດເຮົານິ່ງລົງໄປແລ້ວກະ ມັນກະເລີ່ມເຫັນຕະກອນ ເອີ້ນວ່າມັນກະຕົກຕະກອນ ນ້ຳມັນກະເລີ່ມໃສຂຶ້ນເນາະ ໃສຂຶ້ນ ແມ່ນ້ຳຍາມເດືອນ 4 ເດືອນ 5 ມັນກະຈະໃສ ຄັນຍາມໜ້າຝົນມັນກະ ນ້ຳມັນກະຈະຂຸ້ນເນາະ ມັນຈະຂຸ້ນ ຄັນຍາມນ້ຳເດືອນ 4 ຍາມເດືອນ 4 ເດືອນ 5 ນ້ຳມັນກະຈະໃສ ມັນກະຈະສ່ອງເຫັນເບິດໂຕປູໂຕປາ ນ້ຳມັນໃສ ສະເໝືອນຈິດໃຈເຮົາຄືກັນ ຖ້າວ່າເຮົາ ຈິດໃຈເຮົານິ່ງ ຈິດໃຈເຮົາສະຫງົບເຍືອກເຢັນລົງໄປ ເຮົາກະຊິເຫັນ ແນວທີ່ບໍ່ດີຂອງຕົນເອງແດ່ ແນວສິ່ງທີ່ດີຂອງຕົນເອງແດ່ ແນວຕົນເອງ ການກະທຳຂອງຕົນເອງ ທັງດີທັງບໍ່ດີກໍຊິເຫັນ ເຫັນບາບເຫັນກຳ ສິ່ງຕົວເອງເຮັດກັບຄົນອື່ນ ສິ່ງທີ່ຕົວເອງເຮັດກັບຕົນເອງ ເຫັນແນວດີແນວບໍ່ດີຂອງຕົນເອງນະ ມັນສ່ອງນະ ຄືກະຈົກສ່ອງເງົາຕົວເອງ ມັນຮູ້ສັນດານ ຮູ້ຕົວຕົນຂອງມັນເອງ ໂອ້ ມັນເປັນຈັ່ງຊີ້ ຈຶ່ງມັນຄິດໄລ່ຂຶ້ນມາ ຈິດໃຈເຮົາກໍສະຫງົບເຍືອກເຢັນ ມີທຳໃນໃຈຕົນເອງນະ ຈິດສະຫງົບຂຶ້ນ ມັນກະເຊື່ອ ຍິ່ງເຮັດໃຫ້ຈິດໃຈເຮົາອ່ອນລົງ ຄິດຮອດພໍ່ຮອດແມ່ ຄິດເຫັນຜູ້ທີ່ມີອຸປະກາລະຄຸນຕໍ່ເຮົາ ການທີ່ເຮົາຈະເກີດມາເປັນມະນຸດນີ້ ໂອ້ ບໍ່ແມ່ນເລື່ອງງ່າຍເດ້ ເກີດມາແລ້ວຈະຕ້ອງປະຄັບປະຄອງຊີວິດຈິດໃຈສັງຂານຮ່າງກາຍໂຕນີ້ ທີ່ມັນບໍ່ເປັນໄປຕາມໃຈເຮົາຄິດປາດຖະໜາ ບໍ່ຢາກໃຫ້ມັນເຖົ້າມັນແກ່ ມັນກະເຖົ້າມັນກະແກ່ຈັ່ງຊີ້ນະ ບໍ່ຢາກໃຫ້ມັນຫ່ຽວມັນຍານ ມັນກະຫ່ຽວມັນກະຍານ ບໍ່ໃຫ້ມັນເຈັບມັນປວດ ມັນກະເຈັບກະປວດ ຂະໜາດບໍ່ໄດ້ອາບນ້ຳມື້ໜຶ່ງວັນໜຶ່ງກະຍັງໝິ່ນຍັງສົກກະປົກແລ້ວ ມັນຕ້ອງປະຄັບປະຄອງ ບໍລິບັດຜັດສີມັນດິບດີເດ້ ຮ່າງກາຍໂຕນີ້ບໍ່ແມ່ນງ່າຍ ທາດສີ່ຂັນຫ້າເຮົານີ້ ໂອ້ ມັນມີແຕ່ກອງທຸກເດ້ ກະພິຈາລະນາທຳໄປນະພີ່ນ້ອງ ຄິດເຫັນບາບເຫັນກຳຕົວເອງໄດ້ບາດນີ້ນະ ມາຄິດເຫັນກຳຕົວເອງ ຄິດວ່າເປັນຍ້ອນທີ່ວ່າເຮົາໄປທາລຸນນະກຳສັດ ຫຼືວ່າໄປສັດໄມ້ລະຫົວຖືກຕາຄວາຍ ມັນຈຶ່ງເປັນເຫດເຮັດໃຫ້ເຮົາ ໄມ້ມາຖາງຕາເຮົາ ເກືອບຕາແຕກ ເປັນຍ້ອນກຳອັນນີ້ ບ່າວທອງຫຼອນຄິດວ່າຫັ້ນນະ ຈົນມື້ໜຶ່ງເຮົາໄດ້ສິກອອກມາ ຫຼືວ່າໄດ້ສິກຂາລາເພດອອກມາເນາະ ມາຮອດມື້ໜຶ່ງເນາະ ຊຶ່ງບໍ່ດົນມານີ້ເອງ ປະມານ 2-3 ເດືອນຜ່ານມາ ເຮົາມາເຈັບແອວພີ່ນ້ອງ ບ່າວທອງຫຼອນເຈັບແອວ ຢູ່ບໍ່ຢູ່ແລ້ວກະແອວນີ້ຊຸດລົງພີ່ນ້ອງ ລົ້ມລົງພີ່ນ້ອງ ບໍ່ມີແຮງ ລອຍໄປໂລດພີ່ນ້ອງ ລອຍໄປໃນໂຕເລີຍ ແບບບໍ່ຮູ້ສາເຫດ ໄປກວດໄປຫຍັງເບິ່ງ ບາງຄົນເຂົາກໍເວົ້າວ່າໝອນຮອງກະດູກທັບເສັ້ນປະສາດ ອີ່ຫຍັງຕ່າງໆນານາແຫຼະ ກະດູກທັບເສັ້ນປະສາດ ຫຼືວ່າເອີ້ນວ່າເປັນນຳເສັ້ນນຳເອັນນັ້ນນີ້ຫັ້ນນະ ເຈັບຫຼັງປວດແອວຢູ່ຄູ່ມື້ນີ້ ເປັນນຳເຮົານັ່ງຢູ່ໜ້າຄອມດົນ ເປັນນຳເຮົານັ່ງດົນ ອັນນີ້ກໍມີສ່ວນຄືກັນເນາະ ແຕ່ວ່າຄັນເວົ້າເລື່ອງກຳເລື່ອງເວນນີ້ ມັນກໍມີຂອງມັນເນາະ ມັນກໍມີຂອງມັນ ເພາະເຮົາເຊື່ອເລື່ອງກຳເລື່ອງເວນຫັ້ນນະ ເລື່ອງກຳເລື່ອງການກະທຳຂອງເຮົາເນາະ ມັນກໍສົ່ງຜົນມາໃສ່ເຮົາຫັ້ນແຫຼະ ວ່າຊັ້ນຊະ ທຸກຄົນຕ້ອງມີກຳເປັນຂອງຕົນເອງເນາະ ກຳດີກຳຊົ່ວມັນກໍຈະໃຫ້ຜົນ ບໍ່ວ່າຈະໃຫ້ຜົນຊ້າຫຼືໄວກໍແລ້ວແຕ່ເນາະ. ບັດນີ້ມາເຈັບແອວຈັ່ງຊີ້ນີ້ ເຈັບສອງສາມເທື່ອ ເປັນແຕ່ລະເທື່ອນີ້ລຸກບໍ່ໄດ້ເປັນທິດເດ້ ປະຄັບປະຄອງຕົວເອງບໍ່ໄດ້ ແມ້ທີ່ລຸກ ບອກຂໍໂທດນຳ ລຸກຂີ້ລຸກຍ່ຽວກໍຍາກ ເວົ້າງ່າຍໆຊະ ຈົນວ່າຕ້ອງມີຄົນມາໂຈມ ມາລຸກໄປເຂົ້າຫ້ອງນ້ຳຫ້ອງໃນ ຍ່ຽວໃສ່ຍ່ຽງໃສ່ໂຍງ ໂອ້ ບໍ່ແມ່ນງ່າຍເດ້. ເວລາເຮົາຊິຍ່າງມັນຍ່າງບໍ່ໄດ້ ແອວເຮົາມັນບໍ່ມີແຮງ ມັນແບບຕາຍໄປໂລດພີ່ນ້ອງເອີຍ ແບບຕາຍໄປໂລດແອວນີ້ ແອວເຮົານີ້ບໍ່ມີເຫື່ອມີແຮງເລີຍ ແບບບໍ່ມີກະດູກຕໍ່ກັນໂລດເນາະ ເວົ້າງ່າຍໆຊະ ຄ້າຍໆແບບມັນອ່ອນໄປເອງມັນໂລດ. ກໍມາຄິດເຫັນນີ້ເດ້ ກໍມາຄິດເຫັນອີກວ່າເຮົາເປັນນຳກຳທີ່ວ່າເຮົາໄປຕີງູບໍ. ມີມື້ໜຶ່ງ ບ່າວທອງຫຼອນນະໄປຕຶກແຫໄປຄົນດຽວເນາະ ໄປຫວ່ານແຫ ໄປຂວ້າງແຫ ແລ້ວໄປເຫັນງູ ງູສິງພີ່ນ້ອງ ມັນລອຍ ມັນຊິລອຍຈາກລ່ອນອີກລ່ອນໜຶ່ງເນາະ ມັນເປັນເກາະທີ່ບໍ່ມີເຮືອນຄົນຢູ່ດອກ ເປັນລ່ອນແຄມບ້ານ ແຄມລ່ອນໂລ່ງ ເອີ້ນບ້ານເກາະ ມັນເປັນເກາະເກາະໜຶ່ງນະ ມັນຊິລອຍຂ້າມໄປໃສ່ອີກເກາະໜຶ່ງຫັ້ນນະ. ງູສິງໂຕໃຫຍ່ເຕີບແລ້ວ ສ່ຳແຂນ ມັນກະຊິລອຍ ມັນກະຜຸດຫົວ ສິງຕາໂລ ງູສິງຫັ້ນແຫຼະ. ບັດນີ້ຫັ້ນ ຕອນນັ້ນຫັ້ນ ບໍ່ໄດ້ມີເຈດຕະນາວ່າຊິຕີມັນແຫຼະ ຊິເອົາໄປກິນ ໄປຕົ້ມ ໄປຊົ່ວກິນດອກ ມາເປັນອາຫານດອກ. ແຕ່ວ່າຕີແລ້ວ ມັນມີຄົນຢູ່ໃນບ້ານເຂົາຊິກິນ ເຂົາກິນງູເນາະ ຊິເອົາໄປຝາກເຂົາຊື່ໆນີ້ນະ. ເຫັນກໍບໍ່ໄດ້ແລ້ວພີ່ນ້ອງເອີຍ ໄລ່ຕີມັນຢູ່ໃນນ້ຳ ໄລ່ຕີມັນໃນນ້ຳ. ບາດນີ້ມັນກະບໍ່ຢາກຕາຍເນາະ ເວົ້າຄວາມຊື່ວ່າມັນກະຄົງຊິບໍ່ຢາກຕາຍ ບໍ່ມີໃຜຢາກຕາຍດອກ. ໄລ່ຕີມັນແຫຼະ ມັນກະມຸດນ້ຳ ພະຍາຍາມແນມຫາ ມັນກະໄປຜຸດຂຶ້ນ ເຫັນຫົວລອຍປຸບໆ ໄລ່ອີກ ພາຍເຮືອນຳ ແລ້ວກະໄມ້ບັກຍາວ ໄມ້ສັງໄພທີ່ເຮົາທໍ່ເຮືອ. ເວລານ້ຳມັນລົດລົງ ບ້ານບ່າວລອນ ສີພັນດອນ ມັນເປັນແກ້ງເປັນເຫວເນາະ ເປັນແກ້ງເປັນຄັນຄູຄັນແກ້ງ ມັນບ່ອນຕື້ນບ່ອນເລິກ. ເພາະສະນັ້ນແລ້ວ ສ່ວນໃຫຍ່ກະບາງຄັ້ງກະບໍ່ໄດ້ໃຊ້ໄມ້ພາຍ ເອົາໄມ້ນີ້ທໍ່ລຶກ ທໍ່ຍູ້ເອົາຫັ້ນນະ ເອີ້ນໄມ້ທໍ່ ໄມ້ທໍ່ ບ້ານບ່າວລອນເອີ້ນ. ເອົາໄມ້ສັງໄພຍູ້ເອົາ ເອົາໄມ້ສັງໄພທີ່ເຮົາຍູ້ຄ້ຳເຮືອຫັ້ນແຫຼະ ຕີມັນ ຕີກະຊິຖືກແຮງແດ່ບໍ່ແຮງແດ່ ມັນກະບໍ່ໄດ້ຕາຍງ່າຍເນາະ ງູເນາະ. ມັນກະຜຸດ ໄປຜຸດບ່ອນຫັ້ນ ກະທໍ່ເຮືອນຳຕີ ຈົນສຳເລັດພີ່ນ້ອງ. ຕີໄດ້ ຕີໃສ່ຫຼັງມັນນີ້ແຫຼະ ຕີໃສ່ກາງຫຼັງມັນນີ້ ຕີໃສ່ທ່ອນໂຕມັນນີ້ແຫຼະ ກະເອົາໄມ້ທໍ່ຕ້ອຍຂຶ້ນມາໃສ່ເຮືອ ງູສິງບັກຍາວ. ແຕ່ວ່າມາປາກົດເບິ່ງໂຕມັນ ຫຼັງໆມັນນະ ມັນເຄີຍຖືກຕີມາກ່ອນ ງູໂຕນັ້ນ ເປັນບາດຢູ່ທາງກາງ ບ່ອນທ້ອງມັນ ບ່ອນເຄິ່ງໂຕທາງກາງຫຼັງມັນນະ ມັນເປັນບາດມາກ່ອນແລ້ວ ມັນກຳລັງຊິດີແຜມັນ ເປັນຕາບໆເຂົ້າ ແຜກຳລັງຊິດີເຂົ້າ ຊິແມ່ນໄປຖືກມອງ ຖືກເຂົາຕີເຂົາຂ້າມາແລ້ວ ແຕ່ມັນລອດຊີວິດມາຫັ້ນນະ ເຮົາກໍໄປຕີມັນຕື່ມອີກ. ມາຄິດ ໂອ້ ຈັ່ງໜຶ່ງຂີ້ໂຕນໄດ໋ ຫຼັງຈາກຕີແລ້ວກໍຂີ້ໂຕນມັນນີ້ໄດ໋ ຂີ້ໂຕນງູໂຕນັ້ນ. ໂອ້ຍ ບໍ່ໜ້າຕີມັນເອີຍ ປ່ອຍມັນໄປກໍແລ້ວ. ຕີມາແລ້ວເຮົາກໍບໍ່ໄດ້ໄປເອົາເປັນອາຫານ ບໍ່ຢາກ ບໍ່ຄິດຊິເອົາໄປກິນເປັນອາຫານດອກ ມັນບໍ່ຄິດຢາກ. ແຕ່ວ່າເຄີຍກິນຢູ່ສອງເທື່ອ ເຄີຍກິນງູ ແຕ່ຕອນບໍ່ທັນບວດເປັນເນນເປັນພະ ເຄີຍກິນຕົ້ມຊົ່ວນຳເຂົາເຈົ້າສອງເທື່ອ ແຕ່ຫຼັງຈາກນັ້ນມາກໍບໍ່ເຄີຍກິນເລີຍນະ. ຫຼັງຈາກນັ້ນເນາະ ຫຼັງຈາກຕີມັນແລ້ວນະ ກໍໄລ່ງູມາເນາະ ກັບຈາກມາແຕ່ຫາປາ ມາແຕ່ຕຶກແຫເນາະ ມັນມີບ່າວຕອງບ້ານໃຕ້ເນາະ ທີ່ລາວກິນ ເອົາໄປຝາກລາວ. ບັງເອີນໄປກໍບໍ່ພໍ້ລາວຊ້ຳ ຈັກລາວໄປໃສ ລາວໄປວຽກ ເຫັນແຕ່ເມຍລາວ. ຄັນເຫັນແຕ່ເມຍລາວຈັ່ງຊັ້ນແຫຼະ ບ່າວຕອງໄປໃສ ກໍຖາມເມຍລາວເນາະ ໄປວຽກບໍ່ທັນມາວ່າຊັ້ນ. ຄັນຊັ້ນຂ້ອຍໄລ່ງູມາ ຂ້ອຍເອົາມາຝາກລາວ ເຈົ້າຫັ້ນ ຄັນລາວເຫັນລາວມາ ບອກລາວແດ່ເດີ ນີ້ງູຢູ່ນີ້. ບ່າວທອງລອນກໍເອົາປົງໄວ້ລອບທີ່ເຂົາເອົາໄວ້ຫຼັກປາຢູ່ໜ້າບ້ານເນາະ ພາດໄວ້. ຈັກແມ່ນລາວຊິເຫັນຫຼືບໍ່ເຫັນບໍ່ຈັກ. ຄັນລາວບໍ່ເຫັນ ສອງສາມມື້ລາວຈັ່ງກັບຈາກວຽກຈາກການຈາກງານ ລາວໄປວຽກບ່ອນອື່ນ ມັນຊິບໍ່ເນົ່າຄາຫັ້ນບໍ່ກໍບໍ່ຈັກເນາະ. ຈັກລາວໄດ້ກິນຫຼືບໍ່ໄດ້ກິນບໍ່ຈັກ ບໍ່ໄດ້ຖາມອີກ. ມາຄິດເບິ່ງ ໂອ້ ເປັນນຳເຮົາຕີງູຕີງຽວນີ້ບໍ່ ເປັນຍ້ອນກຳຍ້ອນເວນຍ້ອນກຳໂຕນີ້ບໍ່ ເຮົາຈຶ່ງມາເຈັບແອວບໍ່ເຊົານີ້ ເຈັບແອວບໍ່ເຊົານີ້ ຄືຄົນຕີຄົນຂ້າ ເຈັບປວດໃນແອວເລີຍບໍ່ເຊົາ ແລ້ວກໍມາຍ່າງບໍ່ໄດ້ ເປັນຕັ້ງສອງເທື່ອ ຍ່າງບໍ່ໄດ້ ເປັນເດືອນພີ່ນ້ອງ. ຈະຄ່ອຍລຸກມະງົມມະເງງຂຶ້ນມາ ນອນຕິດສາດທິດສອງທິດ ໃຊ້ເວລາກາຍະພາບບຳບັດນີ້ເປັນເດືອນ ຈັ່ງຄ່ອຍຍ່າງໄດ້ ກິນຫວານກິນຢາແດ່ນະພີ່ນ້ອງ ບໍ່ແມ່ນງ່າຍ. ມາຄິດເຫັນກຳເຫັນເວນຕົວເອງ ໂອ້ ມັນເປັນຍ້ອນກຳຍ້ອນເວນ ຍ້ອນເຮົາໄປເຮັດກັບງູຈັ່ງຊີ້ບໍ່ນະ ຄິດໄປ ແລະກະເຊື່ອນະ ເຊື່ອເລີຍນະວ່າມັນອາດຊິເປັນນຳໂຕນີ້ແຫຼະ ເປັນນຳໂຕນີ້ແຫຼະ ທີ່ເຮັດໃຫ້ເຮົາເຈັບຫຼັງປວດແອວ ເປັນໂລກແຫ່ງກຳ. ກະຢ່າ ມາເອົາກະດີຄືກັນ ໃຊ້ໜີ້ໃຊ້ສິນໄປນຳພີ່ນ້ອງ ເຮົາຕິດໜີ້ເຂົາພີ່ນ້ອງ ສະເໝືອນວ່າເຮົາຕິດໜີ້ເຂົາ ຕິດໜີ້ເຂົາ ເຂົາກະມາເອົາໜີ້ຂອງເຂົາ ເຂົາມາຈອງກຳຈອງເວນຄືນ ກໍວ່າກັນໄປ. ແຕ່ບ່າວລອນຄູ່ມື້ນີ້ ເວລາເຮັດບຸນສິນກິນທານ ເວລານັ່ງສະມາທິ ກໍແຜ່ເມດຕາຈິດໃຫ້ເຂົາໄດ໋ ແຜ່ໃຫ້ງົວໃຫ້ຄວາຍ ແຜ່ໃຫ້ງູໃຫ້ງຽວ ແຜ່ໃຫ້ສັບພະສັດທີ່ເຮົາໄດ້ບຽດບຽນ ເຄີຍບຽດບຽນ ຫຼືວ່າເຈົ້າກຳນາຍເວນຫຍັງກໍແລ້ວແຕ່ ແຜ່ໄປ. ຖ້າເຂົາຍັງມີຊີວິດຢູ່ ກໍຂໍໃຫ້ເຂົາມີຄວາມສຸກຄວາມຈະເລີນ. ຖ້າເຂົາລົ້ມຫາຍຕາຍເສຍຈາກໄປ ເປັນສັດເດຍລະສານກໍດີ ຫຼືວ່າເປັນເປດອະສຸລະກາຍ ຫຼືວ່າໄປເກີດເປັນຫຍັງກໍແລ້ວແຕ່ ຖ້າເຂົາຢູ່ໃນຖານະທີ່ຈະໄດ້ຮັບໄດ້ ໃຫ້ເຂົາໄດ້ຮັບບຸນກຸສົນສ່ວນນີ້ ຂໍໃຫ້ຢ່າມີກຳມີເວນແກ່ກັນແລະກັນເດີ ຈັ່ງຊັ້ນຈັ່ງຊີ້ ແຜ່ເມດຕາຈິດທີ່ດີທີ່ງາມໄປຫາເຂົາ ແຜ່ເມດຕາໃຫ້ເຂົາ. ຖ້າວ່າເຂົາຕາຍກໍໃຫ້ເຂົາເກີດດີເຖິງສຸກ ໄປສູ່ສຸຄະຕິພົບພູມທີ່ດີເດີ ຈັ່ງຊັ້ນ. ແຜ່ເມດຕາໃຫ້ເຂົາໄດ້ພີ່ນ້ອງ ຄິດໄປແລ້ວກໍແຜ່ເມດຕາໃຫ້ເຂົາ ເປັນຈັ່ງຊັ້ນ. ອັນນີ້ເວົ້າເລື່ອງກຳເລື່ອງເວນໃຫ້ຟັງເນາະ. ຄົນເຮົາມີກຳເປັນຂອງຂອງຕົນ, ມີກຳເປັນຜູ້ໃຫ້ຜົນ, ມີກຳເປັນແດນເກີດ, ມີກຳເປັນຜູ້ຕິດຕາມ. ເຮົາຈະທຳກຳອັນໃດໄວ້ ເປັນບຸນຫຼືເປັນບາບ, ບຸນແລະບາບນັ້ນແຫຼະຈະເປັນເງົາຕິດຕາມໂຕເຮົາໄປເນາະ, ເປັນສະເໝືອນເງົາຕິດຕາມໂຕເຮົາໄປຊັ້ນນະພີ່ນ້ອງ. ຄວາມດີ ເຮົາເຮັດດີ ຄວາມດີກໍຈະຕິດໂຕເຮົາໄປ ເປັນແບບຢ່າງ ເປັນອະນຸສອນທີ່ດີໃຫ້ເຮົາເນາະ. ຄັນເຮັດບໍ່ດີກໍມີແຕ່ຄົນປ້ອຍຄົນລາ ຄົນປ້ອຍຄົນລາ ຄົນເວນ ໃຫ້ເຮົາຕາຍ ເຮົາວອດວາຍ ໃຫ້ເຮົາຕາຍໄວໆ. ຄັນເປັນຄົນດີ ຄັນຕາຍໄປແລ້ວກໍເຂົາວ່າ ໂອ້ຍ ຂີ້ຕົນ ຂີ້ລາຍຄົນດີຫັ້ນນະພີ່ນ້ອງ. ເຂົາກໍຈາລຶກໄວ້ ຫຼືວ່າບໍ່ມີໃຜຍ້ອງກໍແລ້ວແຕ່ແຫຼະ. ເຮັດຄວາມດີເຮັດໄປໂລດພີ່ນ້ອງ, ຢ່າໄປຄິດວ່າມີຄົນອື່ນຊິເຫັນຫຼືບໍ່ເຫັນກໍຢ່າ. ຄືເຮົາບໍລິຈາກທານໄປແຫຼະ ຄັນຍາຄູບໍ່ເວົ້າຊື່ ບໍ່ເວົ້າສຽງ ບໍ່ປະກາດອະໂລໂປຂ່າວແລ້ວ ຄືຈັ່ງວ່າ ໂອ້ຍ ບໍ່ຄັກ ຄືຊິບໍ່ໄດ້ບຸນ. ເຮົາຢ່າໄປຄິດຕິດທອງຫຼັງພະ, ເພິ່ນຊິປະກາດບໍ່ປະກາດກໍຢ່າ, ເພິ່ນຊິຄິດອີ່ຫຍັງກໍຢ່າ, ເພິ່ນບໍ່ເວົ້າບໍ່ວ່າຫຍັງກໍຢ່າ, ຈິດເຮົານີ້ ເຮົາຮູ້ໂຕຂອງເຮົາດີທີ່ສຸດ. ເຮັດດີຫຼືຊົ່ວ ເຮົາຮູ້ຢູ່ແກ່ໃຈພີ່ນ້ອງ. ເຮົາເຮັດຄວາມດີໄປ, ຢ່າຊິຄິດວ່າເຮັດດີເອົາໜ້າພີ່ນ້ອງ. ເຮັດໄປໂລດຄວາມດີ ເຮັດໄປໂລດ. ເຮົາເອງແຫຼະເປັນຄົນຮູ້. ເຮົາເຮັດຄວາມດີ ເຮົາຊິມຸດຂີ້ດິນຫຼົ່ນຢູ່ຄືຂີ້ກະເລື່ອນ ຫຼືວ່າຄືອຽນນີ້ ຊິຫຼົບໄປດີກດີຢູ່ໃສກໍຢ່າ, ຄົນອື່ນເຫັນບໍ່ເຫັນກໍຢ່າ, ເຮົາເອງແຫຼະເປັນຄົນເຫັນການກະທຳດີຂອງເຮົາ. ແມ້ແຕ່ເຮັດຊົ່ວຄືກັນ, ຢ້ານເຂົາຕາມລ່າ, ຢ້ານສັດຕູຕາມລ່າ, ຄູ່ກຳຄູ່ເວນ, ຢ້ານເຈົ້າໜ້າທີ່ຕາມລ່າ, ໄປເຮັດສິ່ງບໍ່ດີ ຜິດກົດໝາຍບ້ານເມືອງ, ເຮັດສິ່ງບໍ່ດີຕໍ່ຄົນອື່ນ, ຫຼົບດີກດີໜີຫັກ ດີໜີຄະດີ. ຊິໄປດີຢູ່ໃສ ພື້ນບາດານກໍແລ້ວແຕ່ແຫຼະ, ພື້ນພິພົບໃດກໍແລ້ວແຕ່, ໄປຫຼົບໄປດີຢູ່ໃສກໍແລ້ວແຕ່, ບໍ່ວ່າເວັນ ບໍ່ວ່າກາງເວັນ ບໍ່ວ່າກາງຄືນ, ຄວາມທຸກຮ້ອນ ຄວາມທຸກຢູ່ໃນຫົວອົກຫົວໃຈຂອງຕົວເອງ, ບໍ່ມີໃຜດອກຊິໄປປົດເປື້ອງໃຫ້ເຮົາໄດ້, ຖ້າເຮົາບໍ່ປົດເປື້ອງຕົນເອງອອກຈາກທຸກເຫຼົ່ານັ້ນໄດ້. ການກະທຳທີ່ຊົ່ວເລວ ຊົ່ວຊ້າຂອງຕົນເອງ, ຕົນເອງກໍຈະເປັນຜູ້ໄດ້ຮັບຜົນ, ຕົກນະລົກທັງເປັນ, ຈິດໃຈກໍເສົ້າໝອງ, ນອນກໍບໍ່ຫຼັບ. ເຖິງເຂົາຊິນາມຕາມລ່າຕົນໂຕບໍ່ໄດ້, ຕົວເອງກໍບໍ່ມີຄວາມສຸກດອກ. ພາບມັນຍັງຕິດຕາຕົນເອງ, ຕິດໃຈຕົວເອງ, ຄ້າງຄາຢູ່ໃນໃຈຕົວເອງ. ຕິດຕາມຕົວເອງໄປ ຄືກັບປຽບສະເໝືອນຫຼັງເງົາຕາມຕົວຕົວເອງໄປ. ຊິໄປດີຢູ່ໃສກໍຢ່າ, ຄົນຮູ້ບໍ່ຮູ້ກໍຢ່າ, ຄົນອື່ນບໍ່ຮູ້ກໍຢ່າ, ແຕ່ໂຕເຮົາເອງນີ້ເປັນຜູ້ຮູ້ໂຕຂອງຕົນເອງດີທີ່ສຸດນະ. ເຮັດບໍ່ດີແລ້ວຄົນອື່ນບໍ່ຮູ້, ມີແຕ່ເຮົານີ້ແຫຼະຊິຮູ້. ເຖິງແມ່ນຄົນອື່ນບໍ່ຮູ້, ແຕ່ວ່າເຮົາເອງນີ້ຊິຮູ້ໂຕຂອງເຮົາດີທີ່ສຸດນະພີ່ນ້ອງ. ອັນນີ້ເວົ້າມາເລື່ອງເວນເລື່ອງກຳເນາະພີ່ນ້ອງເນາະ. ຜູ້ອື່ນເດ້ ຄິດເຫັນແນວໃດເນາະ ກ່ຽວກັບເລື່ອງເວນເລື່ອງກຳ? ເຊື່ອບໍ່ເລື່ອງກຳເລື່ອງເວນນີ້ ທຸກຄົນເຊື່ອບໍ່ເນາະ? ຊ່ວຍຄອມເມັນ ຊ່ວຍອອກຄວາມຄິດຄວາມເຫັນເດີ ໃນເຊີງລັກສະນະສ້າງສັນເນາະ. ຖືວ່າເປັນຂໍ້ຄິດເນາະພີ່ນ້ອງເນາະ. ແລ້ວກະທຸກສິ່ງທຸກຢ່າງທີ່ບ່າວທອງຫຼອນເວົ້າມາກະໃຊ້ວິຈາລະນະຍານໃນການຮັບຊົມຮັບຟັງເນາະ, ພິຈາລະນາໄປນຳກັນເນາະ. ຖືກຫຼືຜິດກະພິຈາລະນານຳກັນເນາະພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ເນາະ ກໍຄົງຊິຈົບໄວ້ພຽງສ່ຳນີ້ເນາະ. ເຈີກັນຄລິບໜ້າເດີພີ່ນ້ອງເດີ. ຂໍໃຫ້ທຸກຄົນປະສົບພົບພໍ້ແຕ່ສິ່ງທີ່ດີທີ່ງາມເນາະ. ມີຄວາມສຸກ ມີຄວາມຈະເລີນ ສຸກກາຍສະບາຍໃຈເດີ. ຈົ່ງຈະເລີນໄປດ້ວຍລາບຍົດສັນເສີນ ລາບຍົດໄມຕີຈິດມິດຕະພາບ ຄວາມດີຄວາມງາມ ສຸກກາຍສະບາຍໃຈ ເໝິດສູ່ຜູ້ສູ່ຄົນພີ່ນ້ອງ. ຂໍກ່າວຄຳວ່າສະບາຍດີ ຂອບມຸກຂອບໃຈ.